ໃຫ້ເນາະ ທຸກຢ່າງເນາະ. ບາດນີ້ກໍຢູ່ທີ່ທຸກຄົນເນາະ ປະເມີນເບິ່ງເນາະວ່າຄວາມຮູ້ທີ່ຂ້ອຍມາແຊມາແບ່ງປັນໃຫ້ ມັນມີປະໂຫຍດບໍ່ ຫຼືວ່າຈັ່ງໃດເນາະ. ໂອເຄທຸກຄົນເນາະ ກະສຳລັບຫຼັກສູດເນາະ ທີ່ວ່າເຮົາຈະມາທຳຄວາມຮູ້ຈັກນຳກັນມື້ນີ້ ກະມີຫຼາຍເຕີບທຸກຄົນເນາະ ມີປະມານ 20 ໜ້າເນາະ 20 ໜ້າ 20 ສະໄລເນາະ ແຕ່ກະບໍ່ໄດ້ຫຼາຍເນາະ ຂ້ອຍຈະອະທິບາຍໄປແຕ່ລະປະເດັນເນາະ. ຖ້າວ່າມີປະເດັນໃດທີ່ທຸກຄົນສົນໃຈເນາະ ຢາກໃຫ້ຂ້ອຍອະທິບາຍຕື່ມ ຫຼືວ່າຂ້ອຍເວົ້າໄວເກີນໄປແລ້ວທຸກຄົນບໍ່ເຂົ້າໃຈເນາະ ທຸກຄົນສາມາດໂນດໄວ້ໄດ້ເດີທຸກຄົນເດີເນາະ ໂນດໄວ້ໄດ້ ໂນດໄວ້ໄດ້ເນາະ ແລ້ວເອົາມາຖາມຂ້ອຍຄືນເນາະ ເອົາມາຖາມຂ້ອຍຄືນ. ໂອເຄ ມາທຸກຄົນເນາະ ດຽວມາເລີ່ມເລີຍເນາະ ເວົ້າຫຼາຍຢ່າຫ່າງເນາະ ກະແນ່ນອນທຸກຄົນເນາະ ມື້ນີ້ກະເຂົ້າມາຮ່ວມສຶກສານຳກັນເນາະ. ຄືມື້ເວັນນີ້ຂ້ອຍກະເປີດມີດຕິງເທຣດສົດໆໄປເນາະ ເປີດມີດຕິງເທຣດສົດໆໄປແລ້ວ ແຕ່ວ່າມື້ນີ້ເປັນມີດຕິງໃນການແຊແບ່ງປັນຄວາມຮູ້ເດີທຸກຄົນເດີເນາະ ໃຫ້ທຸກຄົນເຂົ້າມາຮ່ວມສຶກສານຳກັນເນາະ. ຂ້ອຍເອງບໍ່ໄດ້ເປັນຄູເປັນອາຈານອີ່ຫຍັງທັງນັ້ນເດີທຸກຄົນເດີ ເປັນພຽງເທຣດເດີຄົນໜຶ່ງນີ້ແຫຼະເນາະ ທີ່ສ້າງກຸ່ມເນາະ ພັດທະນາທີມເນາະ ແບ່ງປັນຄວາມຮູ້ໃຫ້ກັບນັກເທຣດເດີມືໃໝ່ວ່າຊັ້ນຊະເນາະ ເອົາຄວາມຮູ້ທີ່ຕົວເອງມີມາເຜີຍແຜ່ໃຫ້ແບບຟຣີໆເນາະ ບໍ່ໄດ້ເປັນຄູເປັນອາຈານ ທຸກຄົນມາຮຽນແລ້ວຕ້ອງເສຍເງິນເສຍຄ່າຄອດຮຽນອີ່ຫຍັງ ບໍ່ແມ່ນທຸກຄົນເນາະ. ທຸກຄົນ ຄັນວ່າໄດ້ຕິດຕາມຊ່ອງຂອງຂ້ອຍເປັນປະຈຳເນາະ ວ່າຈະເປັນທັງຢູທູບ ຕິກຕັອກ ທຸກຄົນເນາະ. ໂອເຄ ມາ ກ່ອນອື່ນກະສະບາຍດີທຸກຄົນເນາະ ຂ້ອຍເອງຊື່ວ່າ ວັນນາເນາະ ວັນນາເທຣດເດີ ຖ້າວ່າໃຜທີ່ໄດ້ຕິດຕາມຢູ່ເນາະ. ມື້ນີ້ກະດຽວເຮົາມາຮ່ວມສຶກສານຳກັນເນາະ ປ່ຽນຈາກເທຣດເດີທຳມະດາເນາະ ສູ່ເທຣດເດີມືອາຊີບ ທຸກຄົນເນາະ. ເອີ້ນໄດ້ວ່າຫຼັກສູດຍຸດທະສາດເນາະ ປັບກ່ຽວກັບມາຍເຊັດ ທຸກຄົນເນາະ ປັບກ່ຽວກັບມາຍເຊັດ ຫຼືວ່າການຄຸ້ມຄອງຄວາມສ່ຽງເນາະ ລະດັບສາກົນເລີຍເນາະ ແລ້ວກະລະບົບການເທຣດທີ່ມີປະສິດທິພາບ ທຸກຄົນເນາະ. ການເທຣດບໍ່ແມ່ນເລື່ອງຂອງໂຊກຊະຕາເນາະ ແຕ່ແມ່ນເລື່ອງຂອງລະບົບເນາະ. ໂອ້ ວິໄນນີ້ໜ້າຈະຂຽນຜິດເນາະ ວິໄນ ແລ້ວກະຈິດຕະວິທະຍາເດີທຸກຄົນເດີ. ໂອເຄ ມາ ໄປໜ້າທຳອິດກ່ອນ ເບົາໆ ທຸກຄົນເນາະ. ໂຕນີ້ນີ້ຈະມາເວົ້າເຖິງຄວາມແຕກຕ່າງເນາະ ຄວາມແຕກຕ່າງລະຫວ່າງມືສະໝັກຫຼິ້ນເນາະ ກັບມືອາຊີບເດີທຸກຄົນເດີ. ວ່າໂຕນີ້ນີ້ຂ້ອຍຍົກຕົວຢ່າງມາແບບ ຮັລໂຫຼ ມີໃຜເປີດໄມຢາກເວົ້າຫຍັງບໍ່ທຸກຄົນ? ມາ ດຽວເຮົາມາເບິ່ງຄວາມແຕກຕ່າງກັນເນາະ ລະຫວ່າງມືສະໝັກຫຼິ້ນກັບມືອາຊີບນີ້ເນາະ ມັນແຕກຕ່າງກັນຈັ່ງໃດແມ່ນບໍ່ທຸກຄົນ? ເທຣດເດີມືສະໝັກຫຼິ້ນນີ້ເນາະ ສ່ວນຫຼາຍນີ້ ເຫັນເລີຍເນາະ ອັນດັບທີໜຶ່ງກໍຄືໂຟກັສທີ່ກຳໄລເນາະ ຫຼືວ່າການລວຍໄວເນາະ. ທຸກຄົນເປັນບໍ່? ມີໃຜທີ່ບໍ່ຢາກລວຍໄວບໍ່ທຸກຄົນ? ທີ່ຈິງຂ້ອຍເອງກໍຢາກລວຍໄວຄືກັນເດ້ເນາະ ແຕ່ບາງເທື່ອເນາະ ການທີ່ຢາກລວຍໄວ ເຮັດໃຫ້ເຮົາຈົນໄວເນາະ ເສຍເງິນໄວ. ອັນນີ້ກະຕ້ອງເບິ່ງລະທຸກຄົນເນາະ ຄັນວ່າຢາກລວຍໄວລະ ແຮ່ງຈົນໄວນີ້ ໂອ້ຍ ສວນທາງເລີຍເດີທຸກຄົນເນາະ ບໍ່ເອົາໄດ້ແບບນີ້ໄດ໋. ຖ້າงั้ນເນາະ ການລວຍໄວນີ້ ເອີ້ນໄດ້ວ່າເປັນການໂຟກັສຂອງເທຣດເດີມືສະໝັກຫຼິ້ນເດີທຸກຄົນເດີ. ຖ້າມືອາຊີບນີ້ ເຂົາຈະໂຟກັສທີ່ການບໍລິຫານຄວາມສ່ຽງຫຼາຍກວ່າເນາະ. ເຮັດຈັ່ງໃດໃຫ້ເຮົາສ່ຽງໄດ້ໜ້ອຍເນາະ ສ່ຽງໄດ້ໜ້ອຍທີ່ສຸດ ແລ້ວກະໃຫ້ມັນມີກຳໄລແບບໝັ້ນຄົງວ່າຊັ້ນຊະເນາະ. ໂຕນີ້ນີ້ແນ່ນອນເນາະ ຊ່ວງແລກໆຂ້ອຍເອງກະເປັນເນາະ ປັດຈຸບັນນີ້ກະຫຼຸດຜ່ອນລົງມາລະເນາະ ຈາກການທີ່ວ່າຢາກລວຍໄວ ເອົາໄປເອົາມາລະ ເຮົາແບບເດີນເງິນໄມ້ໃຫຍ່ຂຶ້ນເນາະ ຕັ້ງເປົ້າໝາຍທີ່ສູງຂຶ້ນ ເກີນຕົ້ນທຶນຂອງເຮົາເນາະ ເກີນຄວາມສາມາດເນາະ ວ່າຊັ້ນຊະ ເຮັດໃຫ້ຕິດລົບຂາດທຶນໄປທຸກຄົນເນາະ ເຈັບໂຕໄວເນາະ ກໍເລີຍປ່ຽນມາເປັນການບໍລິຫານຄວາມສ່ຽງເອົາເນາະ ຫຼຸດຜ່ອນຄວາມສ່ຽງລົງມາເນາະ. ອັນນີ້ຄືຄວາມແຕກຕ່າງຕົວທີໜຶ່ງທຸກຄົນເນາະ. ແລະ ຕົວທີສອງມານີ້ ເທຣດຕາມອາລົມ ແລະ ຄວາມຮູ້ສຶກ. ໂຕນີ້ນີ້ແນ່ນອນເນາະ ແນ່ນອນເລີຍແຫຼະເນາະ. ສຳລັບມືອາຊີບບາດນີ້ເນາະ ເທຣດຕາມລະບົບ ຫຼືວ່າແຜນການ 100% ເນາະ. ແນ່ນອນເນາະ ທຸກຄົນອາດຈະເຫັນພາບໄດ້ເລີຍເນາະ ເຫັນພາບໄດ້ເລີຍ. ຄັນວ່າແຕ່ລະມື້ນີ້ນະ ເຮົາຍັງເປີດກາຟຂຶ້ນມາລະ ເຮົາຢາກເທຣດ ຢາກກົດອອກອໍເດີແບບມົ້ວຊົ່ວເລີຍເນາະ ຕາມຕະຫຼາດ ຕາມຄວາມຮູ້ສຶກ ໄມ້ນີ້ຢາກຊື້ລະຊື້ ຢາກຂາຍລະຂາຍ ຢາກພັກຕອນຂີ້ຄ້ານເທຣດ ເທຣດໄປເລື້ອຍໆ. ຄັນວ່າເຮົາຢາກເທຣດ ອັນນີ້ບໍ່ໄດ້ເດ້ທຸກຄົນເນາະ. ຖ້າເຮັດແບບນີ້ນີ້ ເອີ້ນໄດ້ວ່າມີໂອກາດທີ່ຈະເຈັບໂຕເນາະ. ຖ້າงั้ນໃນເມື່ອມີແຜນແລ້ວເດີ ທຸກຄົນຕ້ອງປະຕິບັດຕາມແຜນເນາະ ບໍ່ວ່າຈະເປັນແຜນໃນການຕັ້ງເປົ້າໝາຍ ແຜນການເທຣດໃນໜຶ່ງມື້ ແຜນກຳໄລ ແຜນ stop loss ເນາະ ເຫັນບໍ່? ຄືຕົວນີ້ ໂຕຕໍ່ມາເນາະ ເທຣດເດີມືສະໝັກຫຼິ້ນນີ້ ເທຣດແບບບໍ່ມີສະຕັອບລອສເນາະ ເທຣດແບບລົບສ່ຳໃດກະໃຫ້ມັນລົບໄປເລີຍເນາະ ລົບຈົນພອດແຕກວ່າຊັ້ນຊະເນາະ ເທຣດລະບໍ່ຢຸດເນາະ. ຄັນວ່າມືອາຊີບນີ້ຕ້ອງຕັ້ງສະຕັອບລອສເນາະ ເຂັ້ມງວດທຸກໆອອເດີ. ຄືຂ້ອຍເອງປັດຈຸບັນນີ້ກະຕັ້ງສະຕັອບລອສໃຫ້ກັບຕົນເອງບໍ່ເກີນສີ່ຫ້າອອເດີເນາະ. ຄັນວ່າພາດຮອດສີ່ຫ້າອອເດີຕິດຕໍ່ກັນລະ ຂ້ອຍຈະພັກທັນທີເນາະ. ຂ້ອຍຈະພັກກ່ອນ ຢ່າງໜ້ອຍກະ 20 30 ນາທີເນາະ ໃຫ້ເຮົາລໍຈັງຫວະຊ່ວງກຣາຟທີ່ມັນໂອເຄເນາະ. ສ່ວນຫຼາຍເຮົາເສຍຍ້ອນວ່າ ໜຶ່ງເນາະ ຊ່ວງອາລົມຮ້ອນ, ສອງມາ ຊ່ວງກຣາຟທີ່ມັນບໍ່ງາມເນາະ ແຕ່ວ່າເຮົາເທຣດຊ່ວງນັ້ນ ເຮັດເຮົາເສຍໄປ. ຄັນວ່າເຮົາບໍ່ຢຸດຊ່ວງນັ້ນນີ້ ບອກເລີຍເນາະ ມີເງິນສ່ຳໃດກະມີໂອກາດທີ່ຈະເບິດໂຕໄດ້ທຸກຄົນເນາະ. ໃນມື້ໜຶ່ງຄືກັນເນາະ ໃນມື້ໜຶ່ງນີ້ ຄັນວ່າເຮົາເທຣດມື້ນັ້ນເນາະ ມັນເປັນມື້ທີ່ເທຣດຈັ່ງໃດກໍບໍ່ວິນ ແຕ່ວ່າເຮົາຍັງເທຣດ ຍັງຝືນໄປຕໍ່ນີ້ ໂອ້ ບອກເລີຍທຸກຄົນເນາະ ພອດແຕກເນາະ. ອັນນີ້ປະສົບການຈິງເນາະ ຂ້ອຍເທຣດແບບໄດ້ກຳໄລຫຼາຍມື້ ມາເສຍມື້ດຽວເນາະ ຍ້ອນວ່າມື້ນັ້ນນີ້ເຮົາບໍ່ພັກເນາະ ເຮົາບໍ່ມີແຜນວ່າ ເບິດເທົ່າໃດເຮົາຈັ່ງຊິພັກຫັ້ນນະ ໂຕນີ້ເນາະ. ກະມາເສຍດາຍ ຄຶດໄດ້ຕອນທີ່ພຸ້ນລະ ຕອນທີ່ເງິນເບິດວ່າຊັ້ນຊະ ຕອນທີ່ພອດຂາດທຶນໄປແລ້ວຈັ່ງມາຄຶດໄດ້ທຸກຄົນເນາະ. ໂອເຄ ໂຕຕໍ່ມາເນາະ ຄວາມແຕກຕ່າງໂຕຕໍ່ມາກໍຄືເທຣດຕະຫຼອດເວລາເນາະ ທີ່ເຫັນກຣາຟຂະຫຍັບເນາະ. ໂຕນີ້ນີ້ ເຫັນກຣາຟເຄື່ອນທີ່ໜ້ອຍດຽວນີ້ ໂອ້ ຢາກເທຣດເລີຍເນາະ ຢາກເທຣດເລີຍ. ໂຕນີ້ນີ້ກໍເປັນເດ້ ຊ່ວງແລກໆ ຕອນຂ້ອຍເທຣດເນາະ ຊ່ວງປີທຳອິດນີ້ຂ້ອຍຕິດເທຣດເດ້ທຸກຄົນເດ້ເນາະ ເອີ້ນໄດ້ວ່າໝົກໝຸ່ນກັບມັນເນາະ. ມື້ໃດທີ່ຝົນຕົກ ປຶ້ ບັນຍາກາດດີໆເນາະ ແກະຂີ້ຕາຂຶ້ນມາລະໃສ່ເລີຍເນາະ ກົດເຂົ້າອໍເດີຊື້ຂາຍເລີຍ ແບບຢາກເທຣດແຮງເນາະ ໄປໃສມາໃສກໍ ໂອ້ ເທຣດເນາະ ເຜີໆເຂົ້າຫ້ອງນ້ຳຍັງຖືໂທລະສັບໄປນຳທຸກຄົນເນາະ ເບິ່ງກຣາຟຢູ່ຫັ້ນລະກົດເຂົ້າອໍເດີຢູ່ເນາະ. ອັນນີ້ເຂົາເອີ້ນວ່າຢາກເທຣດຕະຫຼອດເວລາທຸກຄົນເນາະ ອີ່ຫຼີເດ້ເນາະ ກະຖືວ່າອັນຕະລາຍທຸກຄົນເນາະ ອັນຕະລາຍເນາະ. ແລະ ຄັນວ່າເປັນມືອາຊີບລະຕ້ອງອົດທົນເນາະ ອົດທົນເນາະ ລໍຖ້າເນາະ ລໍຖ້າສັນຍານທີ່ຊັດເຈນເທົ່ານັ້ນເດີເນາະ ເຮົາຈັ່ງເທຣດ ເຮົາຕ້ອງອົດທົນ ລໍຈັງຫວະດີໆ ອໍເດີນີ້ໝັ້ນໃຈ ອໍເດີນີ້ແມ່ນຢຳ ເຮົາຈັ່ງເທຣດເດີທຸກຄົນເດີເນາະ. ໂຕຕໍ່ມາ ສຸດທ້າຍເນາະ ບໍ່ມີການບັນທຶກການເທຣດເນາະ. ໂຕນີ້ນີ້ສຳຄັນເດ້ທຸກຄົນ ຄັນວ່າເຮົາບໍ່ໄດ້ມີການບັນທຶກອີ່ຫຍັງ ເຮົາກໍບໍ່ຮູ້ແຫຼະວ່າ ເຮົາເສຍຍ້ອນຫຍັງ ມື້ວານນີ້ຂາດທຶນໄປຍ້ອນເທັກນິກໃດ ຕະຫຼາດມັນເປັນແບບໃດ ອໍເດີໃດເນາະ ເປັນຫຍັງເຮົາຄືຕັດສິນໃຈກົດຊື້ກົດຂາຍໃນອໍເດີນັ້ນເນາະ. ຖ້າວ່າມືອາຊີບນີ້ເຂົາເຈົ້າມີເນາະ trading journal ເນາະ ຫຼືວ່າການບັນທຶກການເທຣດນີ້ແຫຼະ ເພື່ອທີ່ຈະປະເມີນເບິ່ງວ່າ ເຮົາຂາດທຶນຍ້ອນໂຕນີ້ໄດ້ເນາະ ເຮົາຕ້ອງແກ້ໂຕນີ້ໂຕນີ້ເນາະ ເຮົາຈະຮູ້ໄດ້ເລີຍທຸກຄົນເນາະ. ຕ້ອງມີແຜນເນາະ ຕ້ອງຈົດ ຕ້ອງບັນທຶກຄັກແນ່ເນາະ ເຮົາຈະໄດ້ຮູ້ຊັດເຈນເດ້ທຸກຄົນເນາະ. ໂຕນີ້ກະສຳຄັນຫຼາຍເນາະ. ອັນນີ້ຄືສະໄລທີໜຶ່ງເທົ່ານັ້ນເນາະ ຂໍ້ຄິດສຳລັບມືອາຊີບ. ມືສະໝັກຫຼິ້ນນີ້ເບິ່ງການເທຣດເປັນການພະນັນເນາະ ແຕ່ມືອາຊີບເບິ່ງການເທຣດເປັນການບໍລິຫານທຸລະກິດທຸກຄົນເນາະ. ເຫັນບໍ່ວ່າເລື່ອງການບໍລິຫານທຸລະກິດອີ່ຫຍັງຕ່າງໆເນາະ ເຮົາກໍຕ້ອງມີແຜນ ມີການຈົດ ການເກັບກຳຂໍ້ມູນອີ່ຫຍັງຄັກແນ່ເດີທຸກຄົນເດີ. ອັນນີ້ເນາະ ອັນນີ້ຄືຂໍ້ທີໜຶ່ງທຸກຄົນເນາະ ຫຼືວ່າຄວາມແຕກຕ່າງເນາະ ເຮົາມາຈະແຍກເບິ່ງເນາະ ຫຼືວ່າທຸກຄົນຍັງປະເມີນເບິ່ງວ່າຕົນເອງນີ້ເລີ່ມທີ່ຈະເປັນມືອາຊີບແລ້ວບໍ່ ຫຼືວ່າເລີ່ມຍັງເປັນມືສະໝັກຫຼິ້ນຢູ່ທຸກຄົນເນາະ. ອັນນີ້ກໍຕ້ອງຄິດເບິ່ງຕົນເອງແດ່ເນາະ. ຄັນວ່າຍັງຢູ່ທາງເບື້ອງຊ້າຍນີ້ກໍອາດຈະເປັນມືສະໝັກຫຼິ້ນຢູ່ເນາະ. ຖ້າວ່າເຮົາຂະຫຍັບມາທາງເບື້ອງຂວານີ້ກໍເລີ່ມເປັນເທຣດເດີມືໂປຣແລ້ວເນາະ. ໂອເຄເນາະ ອັນນີ້ຄືໜ້າທຳອິດທຸກຄົນເນາະ. ໂອເຄ ໜ້າຈະເຂົ້າໃຈບໍ່ທຸກຄົນ ຫຼືວ່າມີຕົວໃດທີ່ທຸກຄົນບໍ່ເຂົ້າໃຈເນາະ ລອງໂນດໄດ້ ຫຼືວ່າຂ້ອຍເວົ້າໄວເກີນໄປບໍ່ທຸກຄົນ ຫຼືວ່າພໍດີລະ? ຂ້ອຍອະທິບາຍນີ້ທຸກຄົນເຂົ້າໃຈຢູ່ບໍ່? ເອົາໄປເອົາມາລະ ໂອ້ ຟັງລະນອນຫຼັບເບິດນີ້ ບໍ່ເອົາເດ້ທຸກຄົນເນາະ. ນອນຫຼັບເບິດນີ້ ຄວາມຮູ້ບໍ່ເຂົ້າຫົວເນາະ. ໂອເຄ ມາໄປໜ້າຕໍ່ໄປເລີຍທຸກຄົນເນາະ. ໜ້າຕໍ່ມານີ້ເອີ້ນໄດ້ວ່າເປັນສາມເສົາຫຼັກຂອງໂປຣເທຣດເດີເນາະ. ໂຕນີ້ນີ້ແນ່ນອນທຸກຄົນເນາະ ຖ້າວ່າສາມເສົາຫຼັກນີ້ແບ່ງອອກເປັນແຕ່ລະເປີເຊັນຊະທຸກຄົນເນາະ. ແບ່ງອອກເປັນແຕ່ລະເປີເຊັນຊະເນາະ. ຕົວທີໜຶ່ງເນາະ ວ່າເລື່ອງ trading mindset ຫຼືວ່າ psychology ເນາະ ກໍເອີ້ນໄດ້ວ່າຈິດຕະວິທະຍາທຸກຄົນເນາະ ກ່ຽວກັບແນວຄວາມຄິດເນາະ ເອີ້ນໄດ້ວ່າ 40 ເປີເຊັນຊະໂຕນີ້ເນາະ. ການບໍລິຫານອາລົມເນາະ ຄວາມອົດທົນ ຄວາມຢ້ານ ຄວາມໂລບເນາະ ແລ້ວກໍວິໄນໃນການປະຕິບັດຕາມແຜນນີ້ 40 ເປີເຊັນ ບໍ່ໄດ້ທຸກຄົນເນາະ. 40% ເນາະ ແລະ ໃນການລິກມັນນີແມເນດເມັນນີ້ ເອີ້ນໄດ້ວ່າ 40% ຄືກັນເດີທຸກຄົນເດີເນາະ 40% ຄືກັນເນາະ. ການບໍລິຫານຕົ້ນທຶນເນາະ ການກຳນົດຂະໜາດອໍເດີຂອງເຮົາຫັ້ນແຫຼະ ວ່າເຮົາຊິເຂົ້າໄປອໍເດີທໍ່ໃດ ຖ້າວ່າພາດເຮົາຊິຄູນເງິນໄປແບບໃດ ແບບໃດ ແບບໃດນີ້ ອັນນີ້ກໍ 40% ທຸກຄົນເນາະ. ແລະ 20% ນີ້ເອີ້ນໄດ້ວ່າເທັກນິກ ເຫັນບໍ່? ເທັກນິກການເບິ່ງກຣາຟເນາະ ການເບິ່ງແນວຮັບແນວຕ້ານ ໄພຣສແອັກຊັນ ຫຼືວ່າການເລືອກຈຸດເຂົ້າເທຣດເນາະທຸກຄົນເນາະ. ຖ້າงั้ນໂຟກັສໃຫ້ຖືກເດີທຸກຄົນເດີເນາະ ໂຟກັສໃຫ້ຖືກ ເພາະວ່າແຕ່ລະມື້ນະ ຄັນວ່າເຮົາພະຍາຍາມຄົ້ນຫາແຕ່ເທັກນິກທີ່ດີ ໂອ້ ໂຕນີ້ເນາະ ເທັກນິກນີ້ດີ ດີ ດີ ແຕ່ວ່າເຮົາບໍ່ຄຳນຶງເຖິງວ່າ ຖາມ ໂອເຄ ມີຫຍັງຢາກຖາມບໍ່? ເປັນຫຍັງຈານວັນນາກັບຈານຕຸ້ຍຄືໜ້າຕາຄ້າຍໆກັນ? ໂອ້ ເປັນຫຍັງໜ້າຕາຄືຄ້າຍໆກັນບັດນີ້? ໂອເຄທຸກຄົນ ອັນນີ້ກະອາດຈະເປັນຄວາມບັງເອີນທຸກຄົນເນາະ ກະບໍ່ຮູ້ຄືກັນເນາະ ກະເປັນໝູ່ເປັນຄູ່ເນາະ ໃກ້ຊິດຕິດແທດກັນ ມັນກະເອີ້ນໄດ້ວ່າມີຄວາມຄ້າຍກັນຢູ່ເນາະ ກະຄອມເມັນມາຫຼາຍຢູ່ແຕ່ລະຄລິບເນາະ ແຕ່ວ່າບໍ່ໄດ້ເປັນຝາແຝດອີ່ຫຍັງຕ່າງໆເດີທຸກຄົນເດີເນາະ. ໂອເຄ ມາເຂົ້າປະເດັນບົດຮຽນເຮົາເນາະ ໄປກັນຕໍ່. ກະສຳລັບໂຕນີ້ທຸກຄົນເນາະ ແຕ່ລະມື້ນີ້ພະຍາຍາມໂຟກັສໃຫ້ຖືກເນາະ ພະຍາຍາມໂຟກັສໃນການບໍລິຫານອາລົມຂອງເຮົາເນາະ. ເຮົາເຮັດຈັ່ງໃດຈຶ່ງເປັນຄົນທີ່ອາລົມເຢັນເນາະ ເປັນຄົນທີ່ມີຄວາມອົດທົນ ເຮັດຈັ່ງໃດຈຶ່ງເປັນຄົນທີ່ສາມາດຄວບຄຸມຄວາມໂລບຂອງຕົວເອງໄດ້ເນາະ ເຮັດຈັ່ງໃດຈຶ່ງເປັນຄົນມີລະບຽບວິໄນເນາະ. ໃຫ້ເຮົາພັດທະນາຫຼາຍໆຢ່າງຄຽງຄູ່ກັນໄປເດີທຸກຄົນເດີເນາະ. ສາມຢ່າງໂຕນີ້ແຫຼະທີ່ທຸກຄົນຈະຕ້ອງພັດທະນາເນາະ. ແຄັບໄວ້ໄດ້ບໍ່? ໂອເຄ ແຄັບໄວ້ໄດ້ບໍ່? ຮະ ອີ່ຫຍັງເກາະ? ແຄັບໄວ້ໄດ້ບໍ່ອາຈານ? ໂອເຄ ໄດ້ ໄດ້ ໄດ້. ດຽວເປັນໄຟລ໌ບົດຮຽນໂຕນີ້ ດຽວຂ້ອຍຈະເອົາໄປແຄັບຮູບ ແລ້ວກໍເອົາໄປໂພສ ເອົາໄປເຜີຍແຜ່ຫຍັງຕ່າງໆເນາະ ຫຼືວ່າທຸກຄົນຈະແຄັບໄວ້ຕອນນີ້ກໍໄດ້ເນາະ. ໃນປັດຈຸບັນນີ້ຂ້ອຍຍັງບັນທຶກໜ້າຈໍເອົາເປັນຄລິບລົງຢູ່ໃນຊ່ອງຢູທູບ ໃຫ້ທຸກຄົນໄປເບິ່ງຍ້ອນຫຼັງໄດ້ເນາະ ທຸກຄລິບເນາະ. ຄັນວ່າຄລິບນີ້ເນາະ ວິດີໂອນີ້ໜ້າຈະບໍ່ມີບັນຫານະທຸກຄົນ. ມາ ໄປກັນຕໍ່ທຸກຄົນເນາະ ໄປກັນຕໍ່ເດີ. ຖ້າงั้ນເນາະ ຄັນວ່າທຸກຄົນເນາະ ມີຕົວໃດທີ່ຢາກຖາມແບບລະອຽດຊັດເຈນເດີ ເຮົາມີເວລາຢູ່ 1 ຊົ່ວໂມງເນາະ 8 ໂມງຫາ 9 ໂມງ ຂ້ອຍຈະຈົ່ງເວລາປະມານ 10 ນາທີເດີ ໃຫ້ທຸກຄົນໄດ້ຖາມລາຍລະອຽດເນາະ. ດຽວຈະອະທິບາຍບົດຮຽນໄປກ່ອນເນາະທຸກຄົນເນາະ. ໂອເຄ ມາ ເຮົາໄປກັນຕໍ່ເລີຍເນາະ ໄປກັນຕໍ່ເລີຍ. ສຳລັບໜ້ານີ້ຫວັງວ່າທຸກຄົນຈະເຂົ້າໃຈທຸກຄົນເນາະ ແລະ ສິ່ງທີ່ຄົນສ່ວນໃຫຍ່ເຂົ້າໃຈຜິດນີ້ ນັກເທຣດ 90% ນີ້ໃຊ້ເວລາເນາະ 90% ເພື່ອຊອກຫາເທັກນິກລັບເນາະ 20% ເນາະ ແຕ່ປະເມີນຄວາມສຳຄັນຂອງມາຍເຊັດ ແລ້ວກະ MM ນະ 80% ນີ້ຕ່ຳເກີນໄປທຸກຄົນເນາະ ເຫັນບໍ່? ຖ້າງານນີ້ຕ້ອງໂຟກັສໃຫ້ຖືກເດີທຸກຄົນເດີເນາະ. ສຳຄັນຢູ່ທີ່ມາຍເຊັດເນາະ ແລ້ວກະການບໍລິຫານເງິນຂອງເຮົາເນາະ ມັນນີແມເນດເມັນເດີທຸກຄົນເດີເນາະ. ໂອເຄ ມາ ໄປໜ້າຕໍ່ໄປອີກເນາະ ກະຍັງມີຫຼາຍຢູ່ທຸກຄົນເນາະ ແຕ່ວ່າເຮົາຈະອະທິບາຍແບບກວມລວມເດີທຸກຄົນເດີ. ຂ້ອຍບໍ່ໄດ້ເຈາະເລິກແບບເອົາລາຍລະອຽດອີ່ຫຍັງທັງນັ້ນເນາະ. ຄັນວ່າເຈາະເລິກລາຍລະອຽດເນາະ ຄວາມຮູ້ກ່ຽວກັບການເທຣດນີ້ ໂອ້ຍ ມັນມີຫຼາຍອີ່ຫຼີທຸກຄົນເນາະ ມັນມີຫຼາຍ. ເຮົາຄ່ອຍສຶກສາໄປແຕ່ລະໜ້ອຍເນາະ. ບາດນີ້ການປັບມາຍເຊັດເນາະ ຄິດແບບນັກທຸລະກິດເນາະ ບໍ່ແມ່ນນັກພະນັນ. ເຮົາຊິປັບຈັ່ງໃດລະເນາະ ເຮົາຊິປັບຈັ່ງໃດລະເນາະ? ກະແນ່ນອນສຳລັບໂຕນີ້ທຸກຄົນເນາະ ເອີ້ນໄດ້ວ່າການເທຣດເນາະ ມັນເປັນ ເອີ້ນໄດ້ວ່າເປັນການເດົາເນາະ ຄວາມທີ່ຈະເປັນໄປໄດ້ວ່າຊັ້ນຊະເນາະ. ບໍ່ມີໃຜຮູ້ອະນາຄົດ ເຫັນບໍ່? ບໍ່ມີໃຜຮູ້ອະນາຄົດ 100% ເນາະ. ທຸກໆອໍເດີທີ່ອອກເນາະ ມີໂອກາດທັງຊະນະ ແລະ ເສຍເນາະ. ຄືທີ່ຂ້ອຍເວົ້າຕະຫຼອດເນາະ ອະນາຄົດມັນບໍ່ມີໃຜຮູ້ເນາະ ມັນເປັນພຽງການວິເຄາະກຣາຟທຸກຄົນເນາະ ມັນການຄາດເດົາລ່ວງໜ້າເນາະ ຄວາມຈະເປັນໄປໄດ້ວ່າຊັ້ນຊະເນາະ. ບໍ່ມີໃຜຮູ້ອະນາຄົດເນາະ ໂຕນີ້ແຫຼະສຳຄັນເດີທຸກຄົນເດີເນາະ. ບາດນີ້ການຂາດທຶນເນາະ ການຂາດທຶນນີ້ແມ່ນຕົ້ນທຶນທາງທຸລະກິດເນາະ. ໃຫ້ເຮົາປັບແນວຄວາມຄິດແບບນີ້ເດີທຸກຄົນເດີເນາະ. ຄັນວ່າໃນການທີ່ເຮົາຈະໄປເຮັດທຸລະກິດໃດໜຶ່ງເນາະ ເຮົາຕ້ອງມີຕົ້ນທຶນແມ່ນບໍ່? ເຮົາຕ້ອງມີເງິນເອົາໄປລົງທຶນເນາະ ບໍ່ວ່າຈະເປັນການໄປເຊົ່າສະຖານທີ່ບໍ່ ການໄປຊື້ສິນຄ້າເນາະ ເພື່ອທີ່ເຮົາຈະເອົາມາຂາຍເນາະ ເອົາມາຕໍ່ຍອດອີ່ຫຍັງຕ່າງໆເນາະ. ຄືການເທຣດຄືກັນ ຄັນວ່າເຮົາຂາດທຶນນີ້ ເຮົາຈະຄິດເຖິງວ່າ ເປັນການຈ່າຍຄ່າຄອດຮຽນ ຈ່າຍຄ່າຮຽນອີ່ຫຍັງໄປ ໃຫ້ປັບເປັນແບບນີ້ເດີທຸກຄົນເດີເນາະ. ໃຫ້ປັບຄວາມຄິດວ່າຊັ້ນຊະເນາະ. ຄືກັບການຮ້ານຄ້າເນາະ ທີ່ຕ້ອງຈ່າຍຄ່າເຊົ່າເຮືອນເນາະ ການຕັ້ງ ການ stop loss ເນາະ ບໍ່ແມ່ນຄວາມລົ້ມເຫຼວ ແຕ່ແມ່ນຕົ້ນທຶນເນາະ ໃນການເຮັດທຸລະກິດວ່າຊັ້ນຊະ. ຄືທີ່ຂ້ອຍເວົ້າຫັ້ນແຫຼະ ຄັນວ່າເຮົາຂາດທຶນໄປລະ ຢ່າເບິ່ງວ່າ ໂອ້ ເຮັດຈັ່ງໃດເຮົາຊິເອົາເງິນເຮົາໃຫ້ມັນໄດ້ກັບຄືນມາພາຍໃນຂ້າມຄືນເນາະ ຕິດລົບໄປເນາະ. ອັນນີ້ໃຫ້ເຮົາເບິ່ງດີໆທຸກຄົນເນາະ ຄັນວ່າເສຍໄປກໍໃຫ້ມັນເປັນບົດຮຽນເນາະ ເຮົາຢ່າຜິດພາດແບບເກົ່າເດ້ເນາະ ເອົາມັນມາເປັນບົດຮຽນເນາະ. ແຕ່ວ່າເອົາມາເປັນບົດຮຽນລະຊິຜິດພາດແບບເກົ່າບໍ່ໄດ້ເດ້ທຸກຄົນເນາະ ເສຍໄປລະຕ້ອງໄດ້ບົດຮຽນຈາກມັນເນາະ ຄັນວ່າເຮົາເສຍເງິນເນາະ. ແລ້ວກໍໂຟກັສທີ່ຂະບວນການເນາະ ບໍ່ແມ່ນແຕ່ວ່າ ໂອ້ ໂຟກັສທີ່ກຳໄລ ໂອ້ ລາຍໄດ້ເຮົາເທົ່ານັ້ນເທົ່ານີ້ ບໍ່ແມ່ນເນາະ ໃຫ້ໂຟກັສທີ່ຂະບວນການຫຼາຍກວ່າເນາະ process ທຸກຄົນເນາະ. ເຮັດຕາມແຜນຢ່າງຖືກຕ້ອງເນາະ ເຖິງວ່າໄມ້ນັ້ນຈະເສຍ ກໍຖືວ່າເປັນການເທຣດທີ່ດີ. ເຖິງວ່າເຮົາເສຍ ເຮົາກໍຮູ້ວ່າ ເຮົາເສຍຍ້ອນເທັກນິກນີ້ ອໍເດີແບບນີ້ເນາະ ເປັນແຜນການເທຣດຂອງເຮົາແບບນີ້ທີ່ເສຍໄປ. ໂຕນີ້ນີ້ແນ່ນອນທຸກຄົນເນາະ ໂຕນີ້ ຕົວຢ່າງປຽບທຽບເດີທຸກຄົນເດີເນາະ ນັກພະນັນນີ້ຫວັງທີ່ຈະລວຍໄວໃນໄມ້ດຽວເນາະ ໃຊ້ເງິນໝົດພອດ ໃຊ້ອາລົມເນາະ. ນັກທຸລະກິດນີ້ຄິດໄລ່ຕົ້ນທຶນ ບໍລິຫານຄວາມສ່ຽງ ຫວັງກຳໄລໄລຍະຍາວຢ່າງຕໍ່ເນື່ອງທຸກຄົນເນາະ. ໂຕນີ້ແຫຼະສຳຄັນເນາະ ໂຕນີ້ຕ້ອງໄດ້ປັບທຸກຄົນເນາະ ວ່າເລື່ອງແນວຄວາມຄິດເນາະ. ກ່ອນໜ້າຫັ້ນເນາະ ຊ່ວງກ່ອນໆ ຂ້ອຍກໍໄດ້ອະທິບາຍໄປຢູ່ເນາະ ຄ່ອນຂ້າງທີ່ຈະຫຼາຍເລີຍເນາະ ກ່ຽວກັບການປັບ mindset ເນາະ ເດືອນກ່ອນເນາະ. ທີ່ຈິງໃນກໍລະນີທີ່ຂ້ອຍເປີດມີດຕິງໃນການແຊແບ່ງປັນຄວາມຮູ້ນີ້ ເດືອນໜຶ່ງເນາະ ເດືອນໜຶ່ງເທື່ອໜຶ່ງເນາະ ເດືອນໜຶ່ງເທື່ອໜຶ່ງ. ແຕ່ວ່າເດືອນກ່ອນຫັ້ນນີ້ ເອີ້ນໄດ້ວ່າເຈາະເລິກກ່ຽວກັບ mindset ຂອງເທຣດເດີທີ່ປະສົບຄວາມສຳເລັດເນາະ ເຈາະເລິກເລີຍເນາະ ສຳລັບຕົວນັ້ນເນາະ. ແຕ່ມື້ນີ້ນີ້ຫຼາຍເນາະ ກວມລວມເລີຍເນາະ. ໂອເຄ ໄປໜ້າຕໍ່ໄປເນາະ. ນີ້ ສຳລັບຕົວນີ້ທຸກຄົນເນາະ ກົດທອງຂອງການບໍລິຫານຕົ້ນທຶນເນາະ money management ເນາະ. ເປົ້າໝາຍທຳອິດຂອງນັກເທຣດບໍ່ແມ່ນການສ້າງກຳໄລເນາະ ແຕ່ເປັນການຮັກສາຕົ້ນທຶນໃຫ້ຢູ່ລອດເດີທຸກຄົນເດີ. ຢ່າຫວັງທີ່ຈະຢາກໄດ້ກຳໄລເນາະ ຫວັງໃຫ້ເຮົານີ້ ໃຫ້ຮັກສາຕົ້ນທຶນໃຫ້ໄດ້ກ່ອນເນາະ ແລ້ວກໍໃຫ້ຢູ່ລອດໃນຕະຫຼາດເດີທຸກຄົນເດີເນາະ. ຕົວນີ້ນີ້ສຳຄັນເດ້ເນາະ. ແລ້ວກໍກົດຄວາມສ່ຽງເນາະ 1 ຫາ 2 ເປີເຊັນເນາະ 1 ຫາ 2 ເປີເຊັນນີ້ ເອີ້ນໄດ້ວ່າຫ້າມເສຍເງິນເກີນ 1 ຫາ 2 ເປີເຊັນຂອງພອດທັງໝົດໃນໜຶ່ງອໍເດີເດີທຸກຄົນເດີ ເຫັນບໍ່? ທີ່ຈິງເຂົາແນະນຳນີ້ໃຫ້ໄປອໍເດີທຳອິດນີ້ໜ້ອຍໆເນາະ. ຄັນວ່າ 1 ຫາ 2 ເປີເຊັນນີ້ ຕົວຢ່າງວ່າເຮົາມີງົບຢູ່ 100 ຫຼຽນນີ້ ໄມ້ແລກທີ່ເຮົາຄວນອອກເດີ ໄມ້ທຳອິດນີ້ 1 ຫຼຽນ ຫຼືວ່າ 2 ຫຼຽນທຸກຄົນເນາະ. ເພື່ອຫຍັງລະ? ຄັນເຮົາພາດໜຶ່ງເນາະ ເຮົາຍັງມີໂອກາດທີ່ຈະຄູນເງິນຂຶ້ນໄປແມ່ນບໍ່? ຕົວນີ້ນີ້ ຄັນວ່າເຮົາມີຕົ້ນທຶນ 100 ແຕ່ວ່າໄປໄມ້ລະ 50 ໄມ້ລະ 50 ສອງອໍເດີ ເຮົາກໍເບິດແລ້ວ ຄັນວ່າພາດເນາະ. ຄັນວ່າເຮົາໄປໄມ້ລະໜຶ່ງ ໄມ້ລະສອງເນາະ ຈາກໜຶ່ງນີ້ເຮົາຄູນເປັນສອງ ເປັນສີ່ ເປັນແປດ ເປັນ 16 ເນາະ ມີໂອກາດຄູນເງິນໄດ້ຫຼາຍໄມ້ເນາະ ເຮົາມີໂອກາດທີ່ຈະເອົາກຳໄລກັບຄືນມາໄດ້ທຸກຄົນເນາະ. ອັນນີ້ຕາຕະລາງຟື້ນຟູພອດເນາະ ຕ້ອງກຳໄລຄືນຈັກເປີເຊັນເນາະ. ອັນນີ້ 10 ເປີເຊັນເນາະ 10 ເປີເຊັນ 20 ເປີເຊັນ 50 ເປີເຊັນ 80 ເປີເຊັນເນາະ. ຍິ່ງພອດລົບຫຼາຍ ຍິ່ງເອົາຄືນຍາກເປັນເທົ່າຕົວ ເພາະສະນັ້ນ ຫ້າມປ່ອຍໃຫ້ພອດ drawdown ເນາະ ຫຼືວ່າແບບເອີ້ນໄດ້ວ່າຂາດທຶນເນາະ ເກີນ 10 ຫາ 15 ເປີເຊັນເດັດຂາດເນາະ. ອັນນີ້ນີ້ເອີ້ນໄດ້ວ່າເຊຟສຸດໆລະທຸກຄົນເນາະ ເຊຟສຸດໆເນາະ. ຄັນວ່າເຮົາເຮັດແບບນີ້ລະ ໂອ້ ມີໂອກາດເລີຍ. ຄັນວ່າຕົ້ນທຶນ 100 ເນາະ ປະເທດເກັບເອົາມື້ລະ 5 ຫຼຽນ 10 ຫຼຽນນີ້ ມັນຄ່ອນຂ້າງເປັນໄປໄດ້ສູງເດີເນາະ. ຄັນວ່າມີງົບຈັກ 1000 ຫຼຽນນີ້ທຸກຄົນເນາະ ປະເທດເກັບເອົາມື້ລະ 10 ມື້ລະ 20 ຫຼຽນນີ້ ຄິດວ່າ ໂອ້ ມີໂອກາດເປັນໄປໄດ້ສູງເລີຍແຫຼະເນາະ ສູງເລີຍແຫຼະ. ແຕ່ກໍຄືເວົ້າເນາະ ຕົ້ນທຶນຫຼາຍແຮ່ງຢາກໄດ້ຫຼາຍ ຢາກໄດ້ເປັນພັນ ສອງພັນພຸ້ນແຫຼະເນາະ ຂະຫຍັບຂຶ້ນໄປເດ້. ຄືເຮົາຕົ້ນທຶນ 10 ຫຼຽນ ເຮົາຢາກໄດ້ 20 30 ພຸ້ນ ແມ່ນບໍ່ທຸກຄົນ? ມັນກໍຍາກໆແດ່ຫັ້ນນະ. ໂອເຄ ໂຕຕໍ່ມາເນາະ ຕົວນີ້ກະແນ່ນອນເນາະ ວ່າເລື່ອງການ ເອີ້ນໄດ້ວ່າ risk reward ເນາະ ຫຼືວ່າການຄູນເງິນນີ້ແຫຼະທຸກຄົນເນາະ ການບໍລິຫານເງິນຂອງເຮົາໃນແຕ່ລະໄມ້ເນາະ ຄວາມລັບຂອງຄົນຊະນະໄລຍະຍາວເນາະ. ເປັນການ ເອີ້ນໄດ້ວ່າ ຂ້ອຍຈະເວົ້າງ່າຍໆເລີຍທຸກຄົນເນາະ, ຄັນວ່າທຸກຄົນມີຕົ້ນທຶນລະບໍລິຫານໃຫ້ໄດ້ຫຼາຍໄມ້ຫັ້ນນະ. ໂຕນີ້ແຫຼະ ທຸກຄົນລອງຄິດຄຳນວນເບິ່ງເນາະ, ຄືເຮົາເທຣດ binary option ເນາະ, ເທຣດ XR ເທຣດນີ້ ຜົນຕອບແທນມັນຢູ່ທີ່ 95% ແມ່ນບໍ່? ຖ້າເຮົາເສຍໄປແລ້ວເຮົາເສຍ 100 ເນາະ, ເຮົາຕ້ອງໄປຄຳນວນເບິ່ງເນາະ, ຈາກທີ່ໄມ້ທີ່ເຮົາໄປໜຶ່ງ ແລະ ເຮົາເສຍ ແລະ ເຮົາຄູນຂຶ້ນເປັນສອງນີ້ ເຮົາໄດ້ເທົ່າໃດກັບຄືນມາເນາະ, ໃຫ້ເຮົາເຫັນຜົນຕອບແທນທີ່ຊັດເຈນເນາະ ວ່າເຮົາຈະໄດ້ເທົ່າໃດເທົ່າໃດ ທຸກຄົນເນາະ. ໂຕນີ້ນີ້ສຳຄັນເລີຍແຫຼະເນາະ. ເປັນຫຍັງເນາະ ຂ້ອຍຄືມັກທີ່ຈະເທຣດແບບສະໄຕແບບ martingale ເນາະ, ຈາກ 10 ໄປ 20, ຈາກ 20 ໄປ 40, ຈາກ 40 ໄປ 80, ຈາກ 80 ຂຶ້ນໄປ 160. ຂ້ອຍຈະຄູນຈາກໜຶ່ງໄປສອງ ຈາກສອງໄປສີ່ ແບບນີ້ຕະຫຼອດເນາະ. ກະແນ່ນອນເນາະ ຂ້ອຍບໍ່ໄດ້ເທຣດລະມີອັດຕາການຊະນະສູງທຸກຮອບ, ຂ້ອຍເທຣດລະບໍ່ໄດ້ວິນທຸກໄມ້ ແມ່ນບໍ່? ຖ້າວ່າເຮົາອາດຈະພາດໄມ້ທີໜຶ່ງ ໄມ້ທີສອງ ໄມ້ທີສາມ ແຕ່ວ່າໄມ້ທີສີ່ເຮົາມາວິນເນາະ ເຮົາຈະມີກຳໄລເນາະ ໂຕນີ້ເນາະ. ອັນນີ້ຄືຮູບແບບການເທຣດຂອງຂ້ອຍໃນປັດຈຸບັນ ແລະ ມັນຕອບໂຈດ ມັນເຫັນຜົນເນາະ. ແຕ່ວ່າເຮົາຕ້ອງເຊື່ອໝັ້ນໃນເທັກນິກຂອງເຮົາພ້ອມໄດ໋ເນາະ. ເຮົາບໍລິຫານທຶນເນາະ ເຮົາມີງົບຄູນໄດ້ຫ້າໄມ້ ແຕ່ວ່າເທັກນິກຂອງເຮົາພາດໄປຮອດຫົກໄມ້ຕິດ. ໂອ້ ສະແດງວ່າເຮົາບໍ່ໄດ້ໄດ໋ເນາະ. ເຮົາຕ້ອງເບິ່ງເນາະ ຄັນວ່າພາດຫຼາຍໄມ້ຂະໜາດນັ້ນລະ ເທັກນິກຂອງເຮົາບໍ່ໄດ້ຜົນເນາະ. ເຮົາຕ້ອງໄປເບິ່ງຄືນເນາະ ເຮົາຈະຮູ້ສາເຫດໄດ້ເລີຍເນາະ. ຈານຂໍຊື່ YouTube ແດ່ວ່າຊັ້ນ. ດຽວພິມໃຫ້ເນາະ. ຊື່ YouTube ເນາະ TikTok ຫຼືວ່າ Facebook ກະຊື່ດຽວກັນເດີທຸກຄົນເດີ. ເຂົ້າໄປສຶກສາເບິ່ງໄດ້ຫຼາຍໆຄລິບທີ່ຂ້ອຍເອົາລົງໄປເນາະ ເຜີຍແຜ່ລົງໄປຄ່ອນຂ້າງທີ່ຈະຫຼາຍເລີຍທຸກຄົນເນາະ. ອັນນີ້ກະເບິ່ງທຸກຄົນເນາະ ວ່າເລື່ອງການບໍລິຫານເນາະ ເຮົາກໍຕ້ອງເບິ່ງ win rate ດີໆເນາະ. ຖ້າວ່າ win rate ຕ່ຳເນາະ win rate ຕ່ຳເນາະ ຖ້າເຮົາບໍລິຫານເງິນເປັນເນາະ ມັນກະມີໂອກາດໄດ້ກຳໄລຄືກັນເນາະ. ຄືຂ້ອຍເທຣດມື້ເວັນນີ້ເນາະ ພາດໄປຮອດສອງສາມໄມ້ ອັດຕາການຊະນະຕ່ຳເນາະ ຕ່ຳເລີຍແຫຼະເນາະ ແຕ່ກະມີກຳໄລເນາະ ຍ້ອນວ່າເຮົາເດີນເງິນແບບນີ້ເນາະ ເຫັນຜົນ. ຄັນວ່າທຸກຄົນມີງົບ 30 40 ຫຼຽນກະເຮັດໄດ້ເນາະ ແບບນີ້ເນາະ. ແຕ່ວ່າຕ້ອງໄປໜ້ອຍເດີ ໄມ້ທຳອິດນີ້ຕ້ອງໄປໜ້ອຍເນາະ. ຈາກໜຶ່ງນີ້ຄູນຂຶ້ນໄປສອງ ຈາກສອງໄປສີ່ ຈາກສີ່ໄປແປດ ຈາກແປດໄປ 16 ເນາະ. ເຫັນບໍ່? ຄູນໄດ້ຮອດຫ້າໄມ້ແລ້ວ ຂ້ອຍກະເຊື່ອວ່າທຸກຄົນອາດຈະບໍ່ພາດຮອດຫ້າໄມ້ຕິດ. ຖ້າວ່າເທຣດທຸກຮອບລະພາດຫ້າໄມ້ ຫ້າໄມ້ ມື້ນີ້ພາດຫ້າໄມ້ ມື້ອື່ນກໍພາດຫ້າໄມ້ ພາດຢ່າງດຽວນີ້ສະແດງວ່າເທັກນິກບໍ່ໄດ້ຜົນແລ້ວເນາະ. ຖ້າເດີນເງິນເປັນລະບຽບ ເດີນເງິນດີລະຕ້ອງໄປເບິ່ງເທັກນິກເນາະ. ຖ້າເທັກນິກດີມັນບໍ່ພາດຮອດຫຼາຍໄມ້ຕິດຂະໜາດນັ້ນເດີທຸກຄົນເນາະ. ໂອເຄເນາະ ສຳລັບການບໍລິຫານເນາະ ສຳລັບໂຕນີ້. ໂອເຄ ໄປໜ້າຕໍ່ມາທຸກຄົນເນາະ. ໂຕນີ້ກະເອີ້ນໄດ້ວ່າໂຄງສ້າງຕະຫຼາດລະໄດ໋ບາດນີ້ເນາະ, ໂຄງສ້າງຕະຫຼາດລະ ວ່າເລື່ອງເທຣນທຸກຄົນເນາະ market structure ເນາະ. ອັນນີ້ກະອ່ານທິດທາງໃຫ້ອອກເນາະ. ທຳອິດເດີທຸກຄົນເດີ ທຳອິດກ່ອນທີ່ເຮົາຈະເຂົ້າໄປເທຣດເດີ ທຸກຄົນຕ້ອງເບິ່ງໃຫ້ດີໆເນາະ ວ່າກຣາຟໃນປັດຈຸບັນນີ້ນະ ມັນເປັນເທຣນຂາຂຶ້ນ ເປັນເທຣນຂາລົງ ຫຼືວ່າໄຊເວເນາະ. ກຣາຟນະ ມັນມີພຽງແຕ່ສາມເທຣນເທົ່ານັ້ນທຸກຄົນເນາະ ສາມເທຣນເທົ່ານັ້ນເນາະ. ໂຕນີ້ ກົດເຫຼັກຂອງໂປຣເທຣດເດີເດີທຸກຄົນເດີເນາະ Trend is your friend ເນາະ. ກໍເອີ້ນວ່າເທຣນນີ້ເປັນໝູ່ຂອງເຈົ້າວ່າຊັ້ນຊະ. ເຮົາຕ້ອງຕາມເທຣນເດ້ທຸກຄົນເນາະ ຫ້າມເທຣດສວນເທຣນຫຼັກ ເພາະມັນຄືການຢືນຂວາງລົດໄຟ. ອັນນີ້ຄືຕົວຢ່າງເດີທຸກຄົນເດີເນາະ. ຖ້າວ່າສວນເທຣນນີ້ເທົ່າກັບແຈບເລີຍເນາະ ໃຫ້ທຸກຄົນຄິດເຫັນພາບເລີຍເນາະ ສຳລັບຕົວນີ້ເນາະ. ຕົວນີ້ນີ້ແນ່ນອນທຸກຄົນເນາະ ເທຣນມັນກໍມີສາມເທຣນ. ຄັນວ່າຂາຂຶ້ນນີ້ ທຸກຄົນອາດຈະມີເນາະ ຫຼືວ່າໃຜທີ່ຍັງບໍ່ມີທຸກຄົນເນາະ ອິນດິເຄເຕີທີ່ຊ່ວຍບົ່ງບອກເທຣນເນາະ ວ່າຈະເປັນ MACD ບໍ່ ຄືຂ້ອຍໃຊ້ປັດຈຸບັນຈະເປັນສອງເສັ້ນ Moving Average Double ເນາະ ທີ່ບົ່ງບອກເທຣນຊັດເຈນເລີຍທຸກຄົນເນາະ. ເປັນເທຣນຂາຂຶ້ນເບິ່ງແບບໃດ ເທຣນຂາລົງເບິ່ງແບບໃດເນາະ ເຫັນໄດ້ຊັດເຈນເລີຍທຸກຄົນ. ຫຼັກໆໃຫ້ຕາມເທຣນເນາະ ຄັນວ່າເປັນ up trend ເນາະ ເທຣນຂາຂຶ້ນກໍຕາມຊື້ ຕາມຊື້ຢ່າງດຽວ ມັນຕ້ອງມີຂຽວມາຈັ່ງໄມ້ເນາະ. ຄືຂ້ອຍຈະມັກເວົ້າວ່າ ຊື້ໃຫ້ສຸດ ຊື້ໃຫ້ສຸດ ຄັນວ່າເຮົາບໍລິຫານເງິນດີເນາະ. ຄືກ່ອນໜ້ານີ້ເຮົາເວົ້າເລື່ອງການບໍລິຫານເງິນເນາະ ຈາກໜຶ່ງໄປສອງ ຈາກສອງໄປສີ່ ຈາກສີ່ໄປແປດ. ຄັນວ່າເປັນເທຣນຂາຂຶ້ນນະ ເຮົາຕາມຊື້ນະ ມັນຕ້ອງມີຂຽວມາຈັກໄມ້ເນາະ. ຄັນວ່າໄມ້ໃດທີ່ເຮົາວິນເນາະ ໄມ້ນັ້ນເຮົາຈະໄດ້ກຳໄລກັບຄືນມາແນ່ນອນທຸກຄົນເນາະ. ຖ້າงั้ນເປັນເທຣນຂາຂຶ້ນຕ້ອງຕາມຊື້ ເທຣນຂາລົງຕ້ອງຕາມຂາຍເນາະ. ຖ້າວ່າໄຊເວນີ້ ຂ້ອຍກໍມີໄດ້ເທັກນິກເນາະ ກະເທຣດຕາມເນັດວອລຸມກະໃຊ້ໄດ້ຜົນຢູ່ເນາະ ສຳລັບ XR ເທຣດເນາະ. ໄຊເວກໍອາດຈະແທ່ງທຽນມັນອາດຈະສະຫຼັບກັນເນາະ ຂຽວແດງ ຂຽວແດງ. ຄັນວ່າໃຜທີ່ບໍ່ຖະໜັດເນາະ ກະບໍ່ແນະນຳທຸກຄົນເນາະ ແຕ່ກະຫຼັກໆແລ້ວ ເຮົາຕ້ອງມີເທັກນິກເດ້ຫຼາຍເນາະ ທີ່ໃຊ້ໄດ້ໃນສ່ວນຂອງໄຊເວເນາະ. ສຳລັບຕົວນີ້ທຸກຄົນເນາະ ອັນນີ້ນີ້ເບິ່ງເທຣນໃຫ້ອອກເດີເນາະ ຊູມເບິ່ງພາບກວ້າງໆນີ້ແຮ່ງດີເນາະ ຊູມເບິ່ງໄກໆວ່າ ຊ່ວງນີ້ມັນກຳລັງເປັນເທຣນຂາຂຶ້ນບໍ່ ເປັນເທຣນຂາລົງເນາະ. ຄັນວ່າເຮົາເບິ່ງເທຣນບໍ່ເປັນນີ້ ແນ່ນອນເນາະ ເຮົາມັກທີ່ຈະສວນເທຣນ. ຊ່ວງແລກໆຂ້ອຍມັກສວນເທຣນຕະຫຼອດເນາະ ແຕ່ວ່າສວນເທຣນເນາະ ຄືທີ່ຂ້ອຍເວົ້າ ສວນເທຣນແບບມືອາຊີບເນາະ ສວນໃຫ້ອອກເນາະ ເບິ່ງໃຫ້ເປັນ ເບິ່ງແທ່ງທຽນເປັນ ທຸກຄົນຈະເຫັນວ່າຈຸດໃດຄວນທີ່ຈະສວນເນາະ. ມັນລົງມາຕ່ຳແລ້ວເນາະ ແທ່ງທຽນມັນຍາວຈົນເກີນໄປ ມັນມີໂອກາດທີ່ຈະພັກໂຕໄດ້ເນາະ ເຮົາຈະສວນໄດ້ເນາະ. ແຕ່ວ່າມັນກຳລັງກໍ່ໂຕເປັນເທຣນນີ້ ຫ້າມສວນເດັດຂາດເນາະ ເຮົາຕ້ອງຕາມເນາະ Trend is your friend ທຸກຄົນເນາະ. ໂອເຄ ມາໄປໜ້າຕໍ່ໄປເລີຍ ກໍມີຫຼາຍໜ້າຢູ່ໃດ໋ທຸກຄົນເນາະ ເກືອບໆ 20 ພຸ້ນແຫຼະເນາະ. ໂອເຄ ວ່າເລື່ອງແນວຮັບແນວຕ້ານທຸກຄົນເນາະ ແນວຮັບແນວຕ້ານນີ້ກະ ພາບກວ້າງໆນີ້ທຸກຄົນເບິ່ງໄດ້ເດ້ ພາບກວ້າງໆນີ້ເບິ່ງໄດ້ເລີຍ ຊູມເບິ່ງເນາະ ຖານແນວຮັບແນວຕ້ານເນາະ ຕົວນີ້ກະມີສ່ວນຢູ່ເນາະ ຖານແນວຮັບເນາະ ສ່ວນລາຄາທີ່ມີແຮງຊື້ແຮງຂາຍເນາະ. ແຕ່ວ່າຫຼັກໆເນາະ ຂ້ອຍຈະບໍ່ຄ່ອຍໄດ້ຕີກອບແນວຮັບແນວຕ້ານແບບຊັດເຈນປານໃດເນາະ ສຳລັບການເທຣດໃນ Binary Option ເນາະ XR ເທຣດ Time Frame 30 ວິເທົ່ານັ້ນທຸກຄົນເນາະ. ທຸກຄົນເຂົ້າໃຈດີເນາະ ພຽງແຕ່ສ່ຽວວິເທົ່ານັ້ນ ມັນກໍມີການປ່ຽນແປງເນາະ. ຖ້າงั้ນເຮົາຊິຕີໃຫ້ມັນເປະໆເລີຍນີ້ ມັນຄ່ອນຂ້າງທີ່ຈະຍາກຢູ່ທຸກຄົນເນາະ ຍາກຢູ່ ເພາະວ່າ Time Frame ມັນສັ້ນເກີນໄປເນາະ. ຂ້ອຍກໍເລີຍບໍ່ໄດ້ຄ່ອຍແນະນຳເນາະ ໃນການຕີໂຊນແນວຮັບແນວຕ້ານອີ່ຫຍັງຕ່າງໆເນາະ. ແຕ່ວ່າຄັນວ່າພາບກວ້າງໆເນາະ ພາບໃຫຍ່ໆ Time Frame ແບບເປັນມື້ສອງມື້ເນາະ ຄືຂ້ອຍເທຣດສະປອດເນາະ ຊື້ຂາຍບິດຄອຍນີ້ ແນ່ນອນເນາະ ຂ້ອຍຈະເບິ່ງເທຣນເນາະ ເບິ່ງຖານແນວຮັບແນວຕ້ານມັນພ້ອມເນາະ. ເຮົາເບິ່ງເລີຍເນາະ ເຫັນວ່າ ຈຸດທີ່ມັນຂຶ້ນສູງສຸດ ຈຸດຕ່ຳສຸດ ຫຍັງຕ່າງໆເນາະ. Time Frame ໄລຍະຍາວນີ້ ຖານແນວຮັບແນວຕ້ານນີ້ ສຳຄັນຢູ່ທຸກຄົນເນາະ ສຳລັບຕົວນີ້ເດີທຸກຄົນເດີ. ກໍມີຫຼາຍຢູ່ເດ້ ຂ້ອຍກໍເຫັນເຂົາເຈົ້າເຮັດຄລິບສອນກັນຫຼາຍຢູ່ເນາະ ແຕ່ວ່າໃຫ້ທຸກຄົນໄປເບິ່ງເອົາກ່ອນເນາະ ເປັນກໍລະນີສຶກສາເດີທຸກຄົນເດີເນາະ ວ່າມັນໃຊ້ໄດ້ຜົນແທ້ບໍ່ເນາະ. ເຮົາຕ້ອງມາພິສູດເນາະ ເອົາເງິນເດໂມນຳໃຊ້ກ່ອນ. ຄັນວ່າເຮົາໄປເຫັນຄລິບເຂົາເຈົ້າ ໂອ້ ແນວຮັບແນວຕ້ານ ອັດຕາຊະນະ 99% ມັນແມ່ນແທ້ບໍ່? ເຮົາຕ້ອງພິສູດດ້ວຍຕົນເອງເດີທຸກຄົນເດີເນາະ. ບໍ່ຟ້າວທີ່ຈະເຊື່ອຄົນອື່ນເນາະ ເຮົາຕ້ອງພິສູດດ້ວຍຕົນເອງເນາະ ສຳລັບຕົວນີ້. ໂອເຄ ມາໄປໜ້າຕໍ່ໄປ. ບາດນີ້ການອ່ານແທ່ງທຽນຂັ້ນສູງທຸກຄົນເນາະ. ແທ່ງທຽນຂັ້ນສູງນີ້ແນ່ນອນເດີ ມັນຈະມີຊື່ເດີທຸກຄົນເດີເນາະ ມັນຈະມີຊື່ເນາະ. ແທ່ງທຽນມັນຈະ ເຮົາເຫັນເລີຍເນາະວ່າມັນບໍ່ໄດ້ຄືກັນເດີເນາະ ມັນບໍ່ໄດ້ຄ່ອຍໄດ້ຄືກັນປານໃດເນາະ ແຕ່ວ່າມັນກໍມີຊື່ເອີ້ນຢູ່ເນາະ ຄືແທ່ງພິມບາບໍ່ເນາະ. ແທ່ງພິມບານີ້ມັນເປັນແທ່ງແບບໃດເນາະ? ມັນບົ່ງບອກອີ່ຫຍັງເນາະ? ທີ່ຈິງມັນມີເດີທຸກຄົນເດີເນາະ ໃຫ້ທຸກຄົນໄປເສີດຫາໄດ້ວ່າ ໂຕນີ້ເນາະ ມັນເປັນແທ່ງພິມບາເນາະ ແທ່ງພິມບານີ້ມັນເປັນແທ່ງແບບໃດ ມັນມັກເກີດຢູ່ຈຸດໃດ ຖ້າມັນເກີດມາແລ້ວ ມັນຈະມີອີ່ຫຍັງເກີດຂຶ້ນ ວ່າຊັ້ນຊະ. ສຳລັບແທ່ງທຽນເດີ ທຸກຄົນໄປເຈາະເລິກຫາຂໍ້ມູນໄດ້ທຸກຄົນເນາະ. ແທ່ງທຽນທີ່ມີໄສ້ຍາວໆ ສະແດງເຖິງການປະຕິເສດລາຄາຢ່າງຮຸນແຮງ ຈາກຝັ່ງຊື້ ຫຼື ຝັ່ງຂາຍເນາະ. ອັນນີ້ຂ້ອຍບໍ່ໄດ້ຍົກຕົວຢ່າງຮູບມາໃສ່ເດີທຸກຄົນເດີ ໃຫ້ທຸກຄົນໄປເສີດຫາໄດ້ເນາະ ສຳລັບແຕ່ລະແທ່ງທຽນເນາະ. ແທ່ງທຽນ Engulfing ເດ້ເນາະ ມັນບົ່ງບອກອີ່ຫຍັງເນາະ? ແທ່ງທຽນກືນກິນນີ້ມັນເກີດມາໃນຊ່ວງນີ້ນີ້ເປັນແບບໃດ ແບບໃດ ແບບໃດເນາະ? ອັນນີ້ຢາກໃຫ້ທຸກຄົນໄປເສີດຫາ ແລ້ວກໍທຳຄວາມເຂົ້າໃຈແບບເຈາະເລິກເດີທຸກຄົນເດີ ສຳລັບແທ່ງທຽນເນາະ. ຄັນວ່າເຮົາຮູ້ຈັກເນາະ ແທ່ງທຽນຂັ້ນສູງນີ້ ກໍມີໂອກາດເປັນໄປໄດ້ທຸກຄົນເນາະ ຄືແທ່ງທຽນກືນກິນເນາະ ເປັນແນວໂນ້ມຂາຂຶ້ນ ແທ່ງຂຽວເນາະ ມັນສູງກວ່າແທ່ງແດງທີ່ຜ່ານມາເນາະ ສ່ວນຫຼາຍມັນຈະຂຶ້ນຕໍ່ເນາະ. ອັນນີ້ຄືສ່ວນຫຼາຍເດີທຸກຄົນເດີ ກໍລະນີແນວໂນ້ມຂາຂຶ້ນເທົ່ານັ້ນເນາະ. ແທ່ງທຽນໃໝ່ທີ່ໃຫຍ່ກວ່າ ແລະ ກືນກິນແທ່ງທຽນກ່ອນໜ້າ ສະແດງວ່າການປ່ຽນເນາະ ໂມເມັນຕັມຢ່າງຊັດເຈນ ເຫັນບໍ່ເນາະ? ຕົວນີ້ Inside Bar ເນາະ ຫຼືວ່າການກັບໂຕເນາະ ຕົວນີ້ກໍອາດຈະຜິດໆທຸກຄົນເນາະ. ຕົວນີ້ກໍສຳຄັນທຸກຄົນເນາະ ແຕ່ວ່າມັນກໍມີຂໍ້ຄວນລະວັງຢູ່ເນາະ ຫ້າມເທຣດແທ່ງທຽນຢ່າງດຽວເນາະ ຕ້ອງໃສ່ແທ່ງທຽນຢູ່ໂຊນສຳຄັນເນາະ Key Level ເນາະ ເທົ່ານັ້ນຈຶ່ງຈະມີຄວາມແມ່ນຍຳສູງເນາະ. ຕົວນີ້ເຮົາກໍເບິ່ງແທ່ງທຽນມັນເກີດຢູ່ໂຊນໃດເນາະ ອັນນີ້ກໍອົງປະກອບມັນທຸກຄົນເນາະ. ໂອເຄ ມາ ໄປກັນຕໍ່ເນາະ ໄປກັນຕໍ່. ມື້ນີ້ນີ້ ເອີ້ນໄດ້ວ່າເຈາະເລິກຫຼາຍໆອັນທຸກຄົນເນາະ. ບາດນີ້ສັນຍານຢືນຢັນການເຂົ້າເທຣດທຸກຄົນເນາະ, ສັນຍານຢືນຢັນການເຂົ້າເທຣດ. ບາດນີ້ກົດເຫຼັກ ມີກົດເຫຼັກເດີທຸກຄົນເດີເນາະ, ຫ້າມເຂົ້າອໍເດີເພາະເຫດຜົນດຽວເນາະ. ໂປຣເທຣດເດີຈະເຂົ້າເທຣດເມື່ອມີ ເອີ້ນໄດ້ວ່າສັນຍານນີ້ເນາະ ຢ່າງໜ້ອຍສາມຂໍ້ເນາະ, ຢ່າງໜ້ອຍນີ້ສາມຂໍ້ເດີທຸກຄົນເດີ. ຕົວທີໜຶ່ງເນາະ ເຮົາເບິ່ງເທຣນ ເວົ້າງ່າຍໆເນາະ ເຮົາເບິ່ງເທຣນກ່ອນ. ຕົວທີໜຶ່ງເຮົາຕ້ອງເບິ່ງເທຣນເນາະ ວ່າມັນເປັນເທຣນຂາຂຶ້ນ ຫຼືວ່າເທຣນຂາລົງເນາະ, ເບິ່ງລາຄາແບບຕາມເທຣນເນາະ. ຄັນວ່າມັນເປັນເທຣນ ໂອເຄ ເຮົາຈັ່ງເຂົ້າເນາະ. ຕົວທີສອງມານີ້ ລາຄາຢູ່ໃນໂຊນຖານແນວຮັບແນວຕ້ານເນາະ. ຕົວນີ້ກະເຮົາເບິ່ງໃຫ້ອອກທຸກຄົນເນາະ, ເບິ່ງເທຣນແລ້ວມາເບິ່ງຖານແນວຮັບແນວຕ້ານຂອງມັນເນາະ. ຕົວທີສາມເນາະ ມີແທ່ງທຽນ ຢ່າງເຊັ່ນວ່າແທ່ງທຽນມາປະກອບວ່າເປັນແທ່ງພິນບາເນາະ ຫຼືວ່າເປັນແທ່ງເອັນກູຟິງເນາະ. ຕົວນີ້ ອົງປະກອບຕົວນີ້ທຸກຄົນເນາະ. ຕົວທີສີ່ມາກະວ່າເລື່ອງອິນດິເຄເຕີເນາະ ຫຼືວ່າເຄື່ອງມື ຍົກຕົວຢ່າງວ່າຈະເປັນ RSI ບໍ່ທຸກຄົນເນາະ ຫຼືວ່າໂອເວີບອດເນາະ ຫຼືວ່າ EMA ຄອສເນາະ ກໍມີຫຼາຍເນາະ. ເຫັນບໍ່? ເຮົາຈະເບິ່ງທັງອິນດິເຄເຕີ ເບິ່ງທັງແທ່ງທຽນ ເບິ່ງທັງເທຣນແນວຮັບແນວຕ້ານອີ່ຫຍັງຕ່າງໆ ທຸກຄົນເນາະ. ຢ່າງໜ້ອຍກະເອີ້ນໄດ້ວ່າມີເຄື່ອງມືຕົວນີ້ຄົບຫຼາຍໆອັນນີ້ກະຈະເປັນການດີທຸກຄົນເນາະ. ມັນອາດຈະເຂົ້າກັບເທັກນິກຕົວນີ້ ມັນອາດຈະເຂົ້າກັບຮູບແບບຕົວນີ້ເນາະ ມັນກະເປັນການດີທຸກຄົນເນາະ. ສະຫຼຸບເລີຍເນາະ ຍິ່ງມີປັດໄຈເນາະ ຢືນຢັນຫຼາຍເທົ່າໃດເນາະ ໂອກາດທີ່ຈະຊະນະ ຫຼືວ່າວິນເຣດກໍຈະສູງຂຶ້ນເທົ່ານັ້ນທຸກຄົນເນາະ. ເບິ່ງຫຼາຍໆອັນເນາະ ບໍ່ວ່າທຸກຄົນຈະອາດຈະເບິ່ງເທຣນນີ້ເກັ່ງເນາະ, ເຮົາເບິ່ງເທຣນເປັນ ເບິ່ງແທ່ງທຽນກໍເປັນເນາະ, ເຮົາເບິ່ງຖານແນວຮັບແນວຕ້ານກໍເປັນ ແລະ ອິນດິເຄເຕີເຮົາກໍເບິ່ງເປັນຫຼາຍໆອັນນີ້. ໂຕນີ້ນີ້ແຮງຄັກເດີທຸກຄົນເດີເນາະ, ໂຕນີ້ນີ້ແຮງຄັກເນາະ. ຖ້າงั้ນກໍສຶກສາຫາຄວາມຮູ້ໃຫ້ມັນຫຼາຍໆເນາະ. ໂອເຄ ຕົວຕໍ່ມາທຸກຄົນເນາະ ມີຫຼາຍເລີຍເນາະ. ບາດນີ້ການວາງແຜນ ການວາງແຜນ stop loss ເນາະ ຫຼືວ່າ take profit ແບບມືອາຊີບເດີທຸກຄົນເດີ. ຢ້ຳວ່າແບບມືອາຊີບເນາະ. ທຸກຄົນກໍອາດຈະມີເນາະ stop loss ອາດຈະມີ take profit ເທົ່ານັ້ນເທົ່ານີ້ເນາະ, ແຕ່ວ່າເຮົາມາເບິ່ງນຳກັນເນາະ ແບບມືອາຊີບເຂົາເຮັດແບບໃດ. ບາດນີ້ເນາະ stop loss ນີ້ເອີ້ນໄດ້ວ່າເຮົາວາງແບບມີເຫດຜົນເນາະ, ເຮົາວາງແບບມີເຫດຜົນວ່າຊັ້ນຊະ. ເນຍ ຂ້ອຍຈະຍົກຕົວຢ່າງໃສ່ແບບການເທຣດ XR ເທຣດນີ້ຊະເນາະ, XR ເທຣດນີ້ເອົາແບບງ່າຍໆເລີຍທຸກຄົນເນາະ. ຖ້າເຮົາໄດ້ຕັ້ງໄວ້ວ່າຮອບນີ້ນີ້ ສາມໄມ້ພັກ ກໍຄືພັກເດີທຸກຄົນເດີເນາະ, ສາມໄມ້ ເຮົາພາດສາມໄມ້ພັກ ພັກໃຫ້ໄດ້ເນາະ, ຮັກສາຄຳໝັ້ນສັນຍາກັບຕົວເອງໃຫ້ໄດ້ເນາະ. ປິດໜ້າຈໍເນາະ ເຮັດຈັ່ງໃດກໍໄດ້ເນາະທຸກຄົນເນາະ. ຫຼືວ່າຫ້າໄມ້ ເຮົາພາດຫ້າໄມ້ຕິດ ເຮົາຕ້ອງພັກເນາະ. ອັນນີ້ນີ້ເອີ້ນໄດ້ວ່າມີຂີດຈຳກັດແບບແນ່ນອນໃຫ້ກັບຕົນເອງທຸກຄົນເນາະ. ຫຼັກໆຫຼາຍໆຄົນກໍເອີ້ນໄດ້ວ່າບໍ່ຮັກສາຄຳໝັ້ນສັນຍາກັບຕົນເອງຫັ້ນແຫຼະ. ຄັນວ່າມື້ນີ້ເຮົາລົບໄປ 10 ຫຼຽນ ພັກກໍຄືພັກທຸກຄົນເນາະ ໄປເຮັດຢ່າງອື່ນ. ຄັນວ່າເຮົາບໍ່ຢຸດລະມີໂອກາດເນາະ ເຮົາຢາກເອົາເງິນເຂົ້າໄປເທຣດອີກ ເອົາໄປເອົາມາລະ ໂອ້ ຕິດລົບຂາດທຶນເບິດເນາະ. ໂຕນີ້ນີ້ສຳຄັນເດີທຸກຄົນເດີເນາະ. ແລ້ວກະ take profit ເນາະ ການຕັ້ງເປົ້າໝາຍກຳໄລຂອງເຮົານີ້ ກຳນົດໃຫ້ມັນຊັດເຈນເນາະ, ຫາເຫດຜົນມາປະກອບເດີທຸກຄົນເດີ ວ່າເປັນຫຍັງເຮົາຄືຕັ້ງເປົ້າໝາຍ. ຍົກຕົວຢ່າງເອົາແບບນ້ອຍໆເດີທຸກຄົນເດີ 10 ຫຼຽນຕໍ່ມື້. ເຮົາຫາເຫດຜົນວ່າເປັນຫຍັງເຮົາຈຶ່ງຕັ້ງເປົ້າໝາຍ 10 ຫຼຽນ, ເຮົາຄືບໍ່ຕັ້ງ 20 30 ຫຼຽນຕໍ່ມື້? ກໍເພາະວ່າທີ່ຜ່ານມານະ ເຮົາເຄີຍຕັ້ງໄວ້ແລ້ວ ຂ້ອຍຢາກໄດ້ມື້ລະ 100 ຫຼຽນ ແຕ່ເຮັດບໍ່ໄດ້ ເຮັດໃຫ້ເຮົາຂາດທຶນ ເຮັດໃຫ້ເຮົາຕິດລົບໄປ ເຮົາກໍເລີຍຫຍັບລົງມາເອົາມື້ລະ 10 ຫຼຽນກ່ອນເນາະ. ອັນນີ້ຄືເຫດຜົນມາປະກອບເດີທຸກຄົນເດີ. ໂອເຄ ອ່ານຄອມເມັນກ່ອນເນາະ. ຖາມ ຄິດແນວໃດກັບໂຣບອດທີ່ເຂົາໃຊ້? ສຳລັບໂຣບອດເນາະ ໃນຄວາມຄິດຂອງຂ້ອຍເນາະ ຂ້ອຍກະສຶກສາ ຂ້ອຍກະເຫັນຄົນອື່ນໃຊ້ ຖາມວ່າມັນໄດ້ຜົນຫຼືວ່າບໍ່ໄດ້ຜົນ ອັນນີ້ຂ້ອຍກະຍັງເບິ່ງຢູ່ເນາະ. ແຕ່ສຳລັບຂ້ອຍເດ້ ສຳລັບຂ້ອຍເນາະ ຂ້ອຍຄິດວ່າຄັນມັນເປັນການຫາເງິນທີ່ໄດ້ກຳໄລ ຫຼືວ່າເຮົາເທຣດໄດ້ກຳໄລຈາກຄວາມສາມາດຂອງເຮົາເອງ ມັນຈະໝັ້ນຄົງຫຼາຍກວ່າເນາະ. ເຮົາຈະບໍ່ໂທດສິ່ງອື່ນອີກ ແນ່ນອນ ເນາະ. ຈານມີບໍ່ ໂຣບອດນັ້ນ ຈານມີບໍ່? ສຳລັບຂ້ອຍບໍ່ມີເດີທຸກຄົນເດີເນາະ, ສຳລັບຂ້ອຍບໍ່ມີ. ຂ້ອຍກະກຳລັງເບິ່ງ ກຳລັງສຶກສາຢູ່ເນາະ ວ່າເຂົາເຈົ້າໃຊ້ແບບໃດເນາະ. ເຫັນວ່າຄົນອື່ນໃຊ້ ແຕ່ວ່າບໍ່ຟ້າວທຸກຄົນເນາະ, ຂ້ອຍຈະບໍ່ໄດ້ ເຫັນຄົນອື່ນໃຊ້ວ່າ ໂອ້ ມັນໄດ້ຜົນ ແລ້ວເຮົາຈະຟ້າວເຂົ້າໄປໃຊ້ເລີຍ ບໍ່ແມ່ນທຸກຄົນ. ເຮົາຕ້ອງເບິ່ງ ເຮົາຕ້ອງປະເມີນດີໆເນາະ ໃຫ້ເຮົາມີຄວາມຮູ້ກັບມັນແທ້ໆ ຈະເປັນການດີເນາະ ບໍ່ວ່າຈະໃຊ້ເຄື່ອງມືອີ່ຫຍັງໃນຕົວຊ່ວຍທຸກຄົນເນາະ. ແມ່ນ ໂຣບອດມັນອາດຈະງ່າຍ ແຕ່ທຸກຄົນໝັ້ນໃຈຊະບໍ່ ເຮົາໃຊ້ແລ້ວມັນຊິໄດ້ຜົນທຸກເທື່ອ ເຮົາຊິໄດ້ຜົນທຸກມື້ ເຮົາຊິລວຍແບບງ່າຍໆ ໃຫ້ໂຣບອດບອກເຮົາ ເຮົາກົດຊື້ກົດຂາຍແບບນັ້ນນີ້ ມັນຊິແມ່ນຊະບໍ່ທຸກຄົນ? ມັນຊິງ່າຍຂະໜາດນັ້ນເລີຍຫວາເນາະ? ຄັນວ່າງ່າຍແບບນັ້ນນີ້ ເປັນຫຍັງເຮົາຕ້ອງສຶກສາຫາຄວາມຮູ້ເພີ່ມເຕີມ? ໂຕນີ້ນີ້ສຳຄັນເດີທຸກຄົນເດີເນາະ ຢ່າເຫັນແກ່ງ່າຍເນາະ. ຄັນວ່າເຮົາເຫັນແກ່ງ່າຍເກີນໄປ ບາງເທື່ອເນາະ ເຮົາຈະເສຍເງິນງ່າຍເນາະ. ຖ້າงั้ນເບິ່ງດີໆກ່ອນເນາະ ໃຫ້ເຮົາປະເມີນເບິ່ງເນາະ ສຶກສາຫາຄວາມຮູ້ໄປກ່ອນເນາະ. ສຳລັບໂຣບອດໃດເນາະ ກະເອີ້ນໄດ້ວ່າເປັນອີກຊ່ອງທາງໜຶ່ງເນາະ ເປັນອີກເທັກນິກໜຶ່ງທີ່ເຮົາອາດຈະໄປສຶກສາໄດ້ທຸກຄົນເນາະ ແຕ່ວ່າກະຢ່າໝັ້ນໃຈຈົນ 100% ເນາະ. ຖ້າວ່າເຮົາໝັ້ນໃຈ ໂອ້ ໂຣບອດຈັ່ງໃດກໍວິນ ເຂົ້າໄປອໍອິນໃສ່ເນາະ ບັດສຸດທ້າຍມັນຕິດລົບເດ້ ເຮົາຊິໂທດໃຜລະບາດນີ້ເນາະ? ໂທດຕົວເອງເທົ່ານັ້ນແຫຼະທີ່ເຮົາຕັດສິນໃຈເນາະ ໂທດອັນອື່ນບໍ່ໄດ້ທຸກຄົນເນາະ. ເຮົາມີແຕ່ໂທດຕົວເອງທີ່ເຮົາຕັດສິນໃຈເນາະ ເຮົາເປັນຄົນຕັດສິນໃຈເອງເນາະ. ໂອເຄເນາະ ມາ ສຳລັບການເທກໂປຣຟິດເດີທຸກຄົນເດີ ເອົາແບບໃດກໍໄດ້ ຊິຕັ້ງໜ້ອຍຕັ້ງຫຼາຍກໍໄດ້ ຂໍພຽງແຕ່ເຮົາຕັ້ງລະເປັນກຳໄລທີ່ເໝາະສົມ. ເຮົາເທຣດເອົາກຳໄລເພື່ອທີ່ຈະໃຊ້ຊີວິດໃນແຕ່ລະມື້ໃຫ້ເຮົາສະບາຍໃຈ. ຄັນວ່າຕັ້ງເປົ້າໝາຍສູງເກີນໄປ ມັນມີຄວາມກົດດັນ ມັນມີຄວາມຍາກ ຫຼືວ່າເຮົາເທຣດລະຂາດທຶນຕິດລົບ ອັນນັ້ນເຮົາກໍຫຼຸດຜ່ອນລົງມາທຸກຄົນເນາະ. ຄັນວ່າແບບຕົ້ນທຶນ 1000 ເທຣດເອົາ 1 ຫຼຽນຕໍ່ມື້ ມັນກໍນ້ອຍເກີນໄປ ມັນກໍບໍ່ໂອເຄປານໃດແມ່ນບໍ່? ເຮົາກໍຕ້ອງເອົາເໝາະສົມແດ່ຫັ້ນນະ. ເຮົາມີຄວາມຮູ້ ມີປະສົບການແລ້ວ ເຮົາຊິໄປເທຣດເອົາມື້ລະ 1 ຫຼຽນ ຫ້ວຍ ໄປເຮັດຢ່າງອື່ນບໍ່ດີກວ່າຫວາທຸກຄົນເນາະ. ຖ້າงั้ນເຮົາກໍເບິ່ງເນາະ ຄວາມເໝາະສົມເດີ ໂຕນີ້ສຳຄັນເນາະ. ໂອເຄ ມາ ໄປໜ້າຕໍ່ໄປ. ບາດນີ້ ການຈັດການກັບພາວະຂາດທຶນແບບຕໍ່ເນື່ອງ. ຄັນວ່າເທຣດລະຕິດລົບ ມື້ນີ້ກໍຕິດລົບ ມື້ອື່ນກໍຕິດລົບ ມື້ຮືກໍຕິດລົບ ຕິດລົບມາ 10 ມື້ຕິດແລ້ວ ໄປເຮັດຈັ່ງໃດລະບາດນີ້ເນາະ? ເຮົາຊິຈັດການຈັ່ງໃດລະບາດນີ້? ບໍ່ວ່າທຸກຄົນມີຊັ້ນບໍ ຄົນເທຣດແບບເດືອນໜຶ່ງ 30 ມື້ ຕິດລົບໄປແລ້ວ 29 ມື້ ຍັງແຕ່ມື້ດຽວທີ່ເທຣດວິນ ມັນກະເກີນໄປຕິບໍທຸກຄົນ? ຢ່າງນ້ອຍເນາະ ເດືອນໜຶ່ງເຮົາອາດຈະພາດຈັກສີ່ຫ້າມື້ວ່າຊັ້ນຊະ ອາດຈະຂາດທຶນຈັກສີ່ຫ້າມື້ ຫຼືວ່າກາຍຫັ້ນເຮົາອາດຈະບວກແດ່ ແບບນັ້ນມັນຈະມີກຳໄລເນາະ. ຄັນວ່າເທຣດ 10 ມື້ ຕິດລົບໄປແລ້ວເກົ້າມື້ ເຮົາກໍພອດແຕກເທົ່ານັ້ນລະ ເຮົາກໍຂາດທຶນເທົ່ານັ້ນລະທຸກຄົນເນາະ. ໂຕສຳຄັນເນາະ ມາ ໂຕທີໜຶ່ງ ວ່າເລື່ອງການເທຣດຂາດທຶນເນາະ ມັນກະເປັນເລື່ອງປົກກະຕິເນາະ ແຕ່ວ່າເນາະທຸກຄົນເນາະ ແຕ່ວ່າເດີ ເຖິງວ່າຈະເປັນເທຣດເດີມືໂປເນາະ ຫຼືວ່າຊ່ວງ ເຫັນບໍ່ ໂປຣເທຣດເດີ ກໍຍັງມີຊ່ວງທີ່ເທຣດເສຍສອງຫາສີ່ໄມ້ຕິດຕໍ່ກັນ. ຄືຂ້ອຍເອງກໍມີບາງຊ່ວງພາດຮອດສີ່ໄມ້ ຫ້າໄມ້ ຫົກໄມ້ເນາະ ມີຄືກັນເດີທຸກຄົນເດີ ບໍ່ໝາຍຄວາມວ່າບໍ່ມີເນາະ ມັນເປັນເລື່ອງປົກກະຕິເນາະ ທີ່ບາງມື້ ຫຼືວ່າບາງຮອບທີ່ເຮົາເຂົ້າໄປເທຣດລະ ມັນຈະມີພາດແດ່ເນາະ ພາດຫຼາຍໄມ້ແດ່ ຂ້ອຍກໍພາດຫຼາຍໄມ້ຄືກັນເນາະ ແຕ່ບາງເທື່ອເຮົາຕ້ອງໄດ້ຢຸດເນາະ ພາດຫຼາຍໄມ້ເນາະ ອັນນີ້ມັນເປັນເລື່ອງປົກກະຕິເນາະ ເຮົາຕ້ອງໄດ້ຢຸດກ່ອນເນາະ. ແຕ່ໃນກໍລະນີທີ່ເຮົາພາດແລ້ວ ເຮົາຕ້ອງຢຸດໃຫ້ໄດ້. ຍົກຕົວຢ່າງຄືຕົວນີ້ເນາະ ກົດການຢຸດເນາະ ກົດການຢຸດ ທຸກຄົນ ມັນມີກົດອີກໄດ໋ເນາະ. ຖ້າເສຍສອງໄມ້ຕິດຕໍ່ກັນໃນໜຶ່ງມື້ເນາະ ຢຸດທັນທີເນາະ. ອັນນີ້ຄືເທຣດເດີມືໂປຣ. ຂ້ອຍນີ້ຫ້າໄມ້ເນາະ ຫ້າໄມ້ ຫ້າໄມ້ ຫຼືວ່າມີງົບແດ່ ເຮົາໃຈຂຶ້ນແດ່ກໍປະມານຫົກໄມ້ເນາະ ບາງເທື່ອກໍແຈບມັບກໍມີທຸກຄົນເນາະ. ຕົວນີ້ແຫຼະ ພະຍາຍາມປັບເນາະ. ແລ້ວກໍຫ້າມໃຊ້ມາຕິງເກວ ໂຕນີ້ເດີ ການເພີ່ມໄມ້ທຸກຄົນເນາະ ເຫັນບໍ່? ຄືຄັນວ່າທຸກຄົນມີງົບນ້ອຍແທ້ໆນີ້ ເດີນສະເໝີເອົາຈະເປັນການດີເນາະ. ເທຣດແບບມາຕິງເກວ ແບບໜຶ່ງໄປສອງ ແບບສອງໄປສີ່ ແບບນີ້ນີ້ ຄັນວ່າພອດແຕກແລ້ວເຮົາຈະເສຍຫາຍໜັກເນາະ ບັດເສຍແລ້ວເຮົາຈະເສຍຫຼາຍເນາະ ບັດເສຍນີ້ເສຍຫຼາຍແນ່ນອນເນາະ. ສຳລັບໂຕນີ້ໄດ໋ ເທຣດແບບຄູນເງິນເນາະ. ແຕ່ວ່າມາຕິງເກວເຮົາກໍຕ້ອງມີຂີດຈຳກັດເດ້ເນາະ. ຄັນວ່າເຮົາເທຣດແບບມາຕິງເກວແບບເພີ່ມໄມ້ນີ້ເນາະ ເຮົາຝາກເງິນເຂົ້າໄປ 100 ບໍ່ວິນ ເຮົາຝາກເຂົ້າໄປອີກ 200 ອອລອິນອີກ ຝາກຂຶ້ນໄປ 400 ອອລອິນອີກ ຄູນຂຶ້ນໄປແບບນີ້ ບໍ່ໄດ້ເດ້ທຸກຄົນເນາະ ອັນຕະລາຍເດ້ເນາະ ແບບນັ້ນເນາະ. ຖ້າงั้ນກໍຕ້ອງເບິ່ງດີໆເນາະ ໂຕນີ້. ແລ້ວກໍຖອຍອອກມາເບິ່ງພາບລວມເນາະ ຖອຍອອກມາເບິ່ງພາບລວມ. ຖ້າວ່າເຮົາຂາດທຶນແບບຕິດຕໍ່ກັນຫຼາຍມື້ລະທຸກຄົນເນາະ ເຮົາຕ້ອງປິດໜ້າຈໍ ເຮົາຕ້ອງຜ່ອນຄາຍ ເຮົາມາທົບທວນອັນໂຕທີ່ເຮົາບັນທຶກມາວ່າມື້ຖັດໄປ ໂຕນີ້ແຫຼະ. ຄັນວ່າເຮົາໜ້າມືດຕາມົວເນາະ ເທຣດຂາດທຶນຕໍ່ເນື່ອງກັນເນາະ ມື້ນີ້ຂາດທຶນສາມຮອບ ຂາດທຶນທຸກຮອບເລີຍ ມື້ອື່ນສາມຮອບ ຂາດທຶນທຸກຮອບເລີຍ ໂອ້ ບໍ່ໄດ້ເດ້ທຸກຄົນເນາະ. ເຮົາຕ້ອງຢຸດເນາະ ເຮົາຕ້ອງປະເມີນເບິ່ງດີໆ ຫາຈຸດຜິດພາດເນາະ. ສຳລັບໂຕນີ້ເນາະ ໂຕນີ້ສຳຄັນທຸກຄົນເນາະ ຕ້ອງຢຸດເບິ່ງກ່ອນເນາະ ຫາຈຸດຜິດພາດ ແລ້ວກໍຫາວິທີແກ້ໄຂມັນກ່ອນເນາະ ຄັນວ່າເທຣດພາດຕໍ່ເນື່ອງແລ້ວເນາະ. ສຳລັບໂຕນີ້ເນາະ ເອີ້ນໄດ້ວ່າກັບມາໃຫ້ຕົວເອງມີສະມາທິ ມີສະຕິກ່ອນ ຈະກັບໄປເບິ່ງຄືນເນາະທຸກຄົນເນາະ. ສຳລັບໂຕນີ້ ໂອເຄ ໄປກັນຕໍ່ເນາະ. ໂອ້ ອະທິບາຍໄປ ອະທິບາຍໄປ ຍັງມີຫຼາຍໜ້າຢູ່ເນາະ. ໂອເຄ ບໍ່ເປັນຫຍັງ. ບາດນີ້ການຈຳກັດເນາະ ຫຼືວ່າ trading ເນາະ ຫຼືວ່າຄວາມໂລບເນາະ Greed Control ທຸກຄົນເນາະ. ອັນນີ້ເວົ້າເຖິງການຄວບຄຸມຄວາມໂລບ ແລ້ວກະການຈັດການກັບການເທຣດແກ້ແຄ້ນ ການເທຣດແກ້ແຄ້ນທຸກຄົນເນາະ. ຕະຫຼາດນີ້ມັນບໍ່ມີອາລົມ ຕະຫຼາດບໍ່ໄດ້ແກ້ແຄ້ນທ່ານເນາະ ແຕ່ມີແຕ່ທ່ານທີ່ແກ້ແຄ້ນຕົນເອງ. ຢ່າເທຣດເພື່ອເອົາຊະນະຕະຫຼາດເນາະ. ສຳລັບໂຕນີ້ກະຢູ່ໃນການຈັດການກັບອາລົມຄວາມຮູ້ສຶກຂອງເຮົານີ້ແຫຼະທຸກຄົນເນາະ. ຄັນວ່າເຮົາເສຍໄປ ຈາກທີ່ຕິດລົບໄປ 100 ເນາະ ຢາກເອົາຄືນ ຝາກເຂົ້າມາອີກ 200 ຕິດລົບອີກ ເອົາອີກ 400 ໂອ້ ບໍ່ໄດ້ທຸກຄົນເນາະ. ໂຕນີ້ນີ້ ຂ້ອຍເອງກໍເປັນເນາະ ຊ່ວງແລກກໍເປັນຢູ່ ການທີ່ຈະຢາກເອົາຊະນະຕະຫຼາດເນາະ. ບໍ່ມີໃຜທີ່ຈະເອົາຊະນະຕະຫຼາດໄດ້ທຸກຄົນເນາະ ແຕ່ຫຼັກໆເຮົາຕ້ອງຄວບຄຸມຕົວເອງໃຫ້ໄດ້ເນາະ ສຳລັບໂຕນີ້ເດີເນາະ. ຕົວຕໍ່ມານີ້ Daily Loss Limit ຫຼືວ່າຂີດຈຳກັດຂອງເຮົາເນາະ ເຮົາກໍຕ້ອງມີໄດ໋ໃນມື້ໜຶ່ງ ວ່າລິມິດຂອງເຮົາເທົ່າໃດເນາະ. ກຳນົດຂີດຈຳກັດການເສຍປະຈຳວັນເນາະ ຢ່າງເຊັ່ນວ່າພອດລົບໄປ 3 ຫາ 5 ເປີເຊັນຂອງພອດ ເຮົາກໍປິດໜ້າຈໍເນາະ. ຄັນວ່າເຮົາບໍ່ເຮັດແບບນີ້ລະ ໂອ້ ບໍ່ໄດ້ເນາະ. ແລະ ບາດນີ້ Daily Profit Target ເນາະ ກຳນົດເປົ້າໝາຍກຳໄລປະຈຳວັນເນາະ ຢ່າງເຊັ່ນວ່າ 5 ຫາ 10 ເປີເຊັນ ໂອເຄ ປິດໜ້າຈໍໄປໃຊ້ຊີວິດ ເຫັນບໍ່? ຄືທີ່ເຮົາເວົ້າກ່ອນໜ້າຫັ້ນແຫຼະທຸກຄົນເນາະ. ອັນນີ້ນະ ເອີ້ນໄດ້ວ່າກັບຕິດປ້າຍ Stop Loss ເນາະ ພ້ອມຂໍ້ຄວາມໄວ້ທຸກຄົນເນາະ. ອັນນີ້ກະເປັນການດີທຸກຄົນເນາະ ເຮົາເອົາປ້າຍມາຕິດໄວ້ຢູ່ຝາຫ້ອງເລີຍເນາະ ວ່າຕິດລົບໄປຕອນນີ້ ພັກເນາະ ຫຼືວ່າຕິດໜ້າຈໍໄວ້ກໍໄດ້ ເຮັດຈັ່ງໃດກໍໄດ້ທຸກຄົນເນາະ. ຂຽນແລ້ວກໍຕິດໄວ້ເນາະ ເປັນການເຕືອນຕົວເອງທຸກຄົນເນາະ. ປະໂຫຍກເຕືອນສະຕິເນາະ ກຳໄລທີ່ໄດ້ມາແລ້ວບໍ່ຖອນອອກ ກໍຄືເງິນຂອງຕະຫຼາດທີ່ຢືມມາຊົ່ວຄາວ ໄດ້ຕາມເປົ້າແລ້ວຕ້ອງຢຸດ. ສຳລັບຕົວນີ້ກະ ທີມງານຂ້ອຍຫຼາຍຄົນກະເທຣດມີກຳໄລເນາະ ແຕ່ສຸດທ້າຍບໍ່ຖອນເນາະ ບໍ່ຖອນກະເອົາໄປມາຕິດລົບຂາດທຶນ ສົ່ງຄືນໃຫ້ຕະຫຼາດຄືເກົ່າທຸກຄົນເນາະ. ເທຣດມີກຳໄລແລ້ວກະພະຍາຍາມຖອນອອກນຳເດີທຸກຄົນເດີເນາະ ເທຣດມີກຳໄລກໍພະຍາຍາມຖອນອອກນຳ. ອາຈານ ມື້ໃດສອນກ່ຽວກັບອ່ານກຣາຟ? ການອ່ານກຣາຟຫວາ? ເອົາເປັນມື້ໜ້າເນາະ ເອົາເປັນມື້ໜ້າແບບເຈາະເລິກກ່ຽວກັບເທັກນິກການອ່ານກຣາຟແບບລາຍລະອຽດເລີຍເນາະ. ລໍຖ້າຕິດຕາມໄວ້ ແຕ່ວ່າມື້ນີ້ເອົາແບບລວມໆເນາະ ລວມໆໄປກ່ອນນະ. ແລະ ໜ້າຕໍ່ມາທຸກຄົນເນາະ ການສ້າງແຜນການເທຣດປະຈຳໂຕ ການສ້າງແຜນສະເພາະແຕ່ໂຕເຮົາວ່າຊັ້ນຊະເນາະ ເອົາແບບງ່າຍໆເລີຍເນາະ. ໂຄງສ້າງຂອງ trading plan ທຸກຄົນເນາະ ທີ່ດີນີ້ ເຮົາຕ້ອງເລືອກເນາະ ເຮົາຕ້ອງເລືອກວ່າ ສິນຄ້າທີ່ເຮົາຈະເທຣດເນາະ ຢ່າງເຊັ່ນວ່າ ເຮົາຈະເທຣດແບບທອງຄຳບໍ່ ເທຣດບິດຄອຍບໍ່ ເທຣດ BTC ບໍ່ເນາະ. ອັນນີ້ເຮົາເລືອກມາຊັດເຈນເນາະ ເລືອກມາຊັດເຈນ. ສຳລັບຂ້ອຍຫຼັກໆ ປັດຈຸບັນຈະເທຣດແຕ່ຫຼຽນໃຫຍ່ໆ ທຸກຄົນເນາະ ເທຣດຫຼຽນໃຫຍ່ໆເນາະ ເທຣດບິດຄອຍ ອີເທີຣຽມ ແລ້ວກະ BNB ເນາະ. ຄັນວ່າ TRX ເນາະ ດອດຄອຍບໍ່ ອີ່ຫຍັງ XRP ບໍ່ ບໍ່ຄ່ອຍໄດ້ເທຣດທຸກຄົນ ມັນຜັນຜວນ ມັນສະວິງເກີນໄປວ່າຊັ້ນຊະ ມັນແບບອັນຕະລາຍເນາະ. ກະດົນໆເນາະ ເຮົາເທຣດເພື່ອຄວາມມ່ວນຊື່ນ ເທຣດອັນນັ້ນກະເທຣດໄປທຸກຄົນເນາະ. ແຕ່ວ່າຫຼັກໆເນາະ ເຮົາເທຣດແບບເອົາຈິງເອົາຈັງນີ້ ຕ້ອງເທຣດທີ່ກຣາຟທີ່ເຮົາຖະໜັດວ່າຊັ້ນຊະ ເທຣດກຣາຟທີ່ເຮົາຖະໜັດເນາະ ເຮົາຖະໜັດຕົວໃດເຮົາເທຣດຕົວນັ້ນເນາະ. ແລ້ວກະຊ່ວງເວລາເດີທຸກຄົນເດີ ໂຕທີສອງນີ້ ເຮົາຕ້ອງມີຊ່ວງເວລາເນາະ ວ່າເຮົາຈະເທຣດມື້ໜຶ່ງນີ້ ໂອເຄເນາະ ທຸກຄົນອາດຈະມີວຽກປະຈຳ ຫຼືວ່າເຮັດວຽກເຮັດຫັ້ນເຮັດນີ້ ເຮົາກໍຕ້ອງວາງແຜນໃຫ້ກັບຕົນເອງແມ່ນບໍ່? ຕອນເຊົ້າເຮົາຊິເທຣດໂມງໃດ ຫຼືວ່າເທຣດຕອນຈັກໂມງ ຫຼືວ່າມີມີດຕິ້ງຂອງເຂົາເຈົ້າຢາກເຂົ້າໄປຮ່ວມສຶກສາໃນໂມງໃດໂມງໃດເນາະ ເຮົາກໍຕ້ອງເບິ່ງເນາະ ແລ້ວກໍເຂົ້າໄປເບິ່ງກຣາຟພ້ອມໄດ໋ ບໍ່ໝາຍຄວາມວ່າໂມງນີ້ກະເຂົ້າມາແລ້ວເຮົາຊິເທຣດເລີຍ ບໍ່ແມ່ນເນາະ ກໍເບິ່ງກຣາຟພ້ອມເນາະ ກຣາຟມັນເປັນຕາເທຣດແລ້ວກໍຈັ່ງເທຣດເນາະ ໂມງນີ້ເນາະ ຊ່ວງເວລາເທຣດຂອງເຮົາເນາະ. ສຳລັບຕົວນີ້ ແລ້ວກໍຊ່ວງເວລາເທຣດຂອງຕະຫຼາດພ້ອມເນາະ ຊ່ວງໃດທີ່ຕະຫຼາດງາມເນາະ ສຳລັບຕະຫຼາດເດີທຸກຄົນເດີເນາະ ຕາມທີ່ຂ້ອຍເທຣດມາເນາະ ຄັນວ່າໃຜທີ່ນອນເດິກໄດ້ ຊ່ວງກ່ອນນີ້ຂ້ອຍມັກນອນເດິກເນາະ ເພາະວ່າກຣາຟຊ່ວງຕອນເດິກໆເນາະ 1 ໂມງ 2 ໂມງ 12 ໂມງ ມັນຄ່ອນຂ້າງທີ່ຈະນິ່ງແລ້ວກໍງາມເນາະ. ຄັນຊ່ວງທີ່ແບບຄົນເທຣດຫຼາຍໆ ມັນຈະຜັນຜວນແຮງເດີເນາະ ອັນນີ້ກໍໃຫ້ທຸກຄົນໄປສັງເກດເບິ່ງເນາະ ວ່າແມ່ນຕາມທີ່ຂ້ອຍເວົ້າບໍ່ເນາະ. ແລ້ວກະເຊັກລິດການເຂົ້າເທຣດເນາະ ກະຄືເວົ້າເນາະ ກະຕ້ອງມີສັນຍານຢືນຢັນຈັກສອງສາມອັນເນາະ ເຮົາຈັ່ງເຂົ້າໄປເນາະ ຢ່າງເຊັ່ນວ່າ ໂອ້ ເຂົ້າຕາມເທັກນິກ ເປັນເທຣນງາມເນາະ ອິນດິເຄເຕີອີ່ຫຍັງມັນບົ່ງບອກລະ ເຮົາຈັ່ງເຂົ້າໄປເທຣດເນາະ. ສຳລັບຕົວນີ້ ຕົວທີສີ່ມາເລື່ອງການບໍລິຫານຄວາມສ່ຽງເນາະ ແຜນຂອງເຮົາເນາະ ເຮົາກໍຕ້ອງມີເນາະ ໃຫ້ມັນເໝາະກັບຕົນເອງ ບໍ່ວ່າຈະເປັນການຕັ້ງເປົ້າໄດ້ເປົ້າເສຍເນາະ ໃນໜຶ່ງມື້ເຮົາຊິເຮັດແບບໃດແບບໃດເນາະ ການບໍລິຫານຄວາມສ່ຽງເນາະ ເງິນຂອງເຮົາ ເງິນຢູ່ໃນພອດຂອງເຮົາ ເຮົາຮູ້ດີເນາະ ວ່າເຮົາກ້າໄດ້ກ້າເສຍເທົ່າໃດ ເຮົາຍອມຮັບຄວາມສ່ຽງມັນເທົ່າໃດເນາະ ສຳລັບຕົວນີ້. ຕົວທີຫ້າເນາະ ການປິດອໍເດີເນາະ ການປິດອໍເດີ ກະແນ່ນອນເນາະ ເຮົາໄດ້ກຳໄລເທົ່າໃດເທົ່າໃດເນາະ ເທົ່ານີ້ເທົ່ານີ້ ການບໍລິຫານເງິນຂອງເຮົາເນາະ. ສຳລັບຕົວນີ້ເດີທຸກຄົນເດີ ວາງແຜນໃຫ້ມັນເໝາະກັບຕົນເອງເນາະ ເຫັນແຕ່ວ່າ ໂອ້ ຄົນອື່ນເວົ້າເນາະ ຄົນອື່ນເວົ້າ ໂອ້ ເທຣດແບບນີ້ແບບນີ້ມີກຳໄລ ເຮົາກໍໄປພິສູດເບິ່ງກ່ອນເນາະ ໄປພິສູດເບິ່ງກ່ອນທຸກຄົນເນາະ. ຂໍ້ຄິດສຳລັບຂໍ້ຄິດມືອາຊີບທຸກຄົນເນາະ Plan your trade ເນາະ and trade your plan ເນາະ ວາງແຜນການເທຣດຂອງທ່ານ ແລະ ເທຣດຕາມແຜນຂອງທ່ານເນາະ. ໃນເມື່ອເຮົາມີແຜນແລ້ວ ເຮົາຕ້ອງເທຣດຕາມແຜນທຸກຄົນເດີເນາະ ອັນນີ້ຂ້ອຍກໍມັກເວົ້າເປັນປະຈຳເນາະ. ຕົວຕໍ່ມາເນາະ ສະໝຸດບັນທຶກການເທຣດເນາະ ສະໝຸດບັນທຶກການເທຣດ ຫຼືວ່າເຄື່ອງມືສ້າງແບບມືອາຊີບ. ຄວາມສຳຄັນກໍຄືມັນເປັນສິ່ງທີ່ບໍ່ຖືກວັດຜົນເນາະ ຈະບໍ່ສາມາດພັດທະນາໄດ້ເນາະ. ຄືແນ່ນອນທຸກຄົນ ຄັນວ່າສິ່ງໃດທີ່ເຮົາບໍ່ໄດ້ເກັບກຳເນາະ ເຮົາບໍ່ຮູ້ເລີຍວ່າຈຸດຜິດພາດຂອງເຮົາ ເຮົາກໍບໍ່ຮູ້ຈຸດທີ່ເຮົາຈະພັດທະນາເນາະ. ຖ້າงั้ນຕ້ອງບັນທຶກເກັບກຳເນາະ ຫາຜົນມັນໃຫ້ໄດ້ເນາະ ແລ້ວກໍມາແກ້ໄຂມາພັດທະນາເນາະ. ທຸກຄົນຕ້ອງມີການບັນທຶກເນາະ ຄືທີ່ຂ້ອຍເວົ້າໄປເນາະ ແລະ ສິ່ງທີ່ຕ້ອງຈົດບັນທຶກເດີທຸກຄົນເດີ ຈົດທັງວັນທີເວລາເນາະ ຫຼືວ່າເຮົາເທຣດກຣາຟຕົວໃດເນາະ ສິນຄ້າທີ່ເຮົາເທຣດເນາະ ວ່າຈະເປັນທອງຄຳ BTC ຫຼືວ່າກຣາຟຕົວໃດ ເຮົາກໍຈົດໄວ້ເລີຍເນາະ. ຕົວທີສອງມາ ບາດນີ້ເຮົາຈົດທິດທາງວ່າ ເຮົາໄປຊື້ຫຼືຂາຍ ແລະ ຂະໜາດລັອດເທົ່າໃດເນາະ ເຮົາໄປຈຳນວນຈັກຫຼຽນເນາະ. ອັນນີ້ເຮົາກໍຈົດແບບລະອຽດເລີຍທຸກຄົນເນາະ ຈົດແບບລະອຽດເລີຍ. ແລ້ວກໍຕົວທີສາມມາ ຈົດເຫດຜົນທີ່ເຂົ້າເທຣດ ເຮົາເຂົ້າເທຣດຍ້ອນເທັກນິກໃດ ອິນດິເຄເຕີຕົວໃດ ຖານແນວຮັບແນວຕ້ານບໍ່ ອີ່ຫຍັງບໍ່ເນາະ ເຄື່ອງມືຕົວນີ້ RSI ບໍ່ MACD ບໍ່ ອີ່ຫຍັງກໍຈົດໄວ້ເນາະທຸກຄົນເນາະ ສຳລັບເທັກນິກຂອງເຮົາວ່າຊັ້ນຊະ. ແລະ ບາດນີ້ມາຈົດຜົນສະຫຼຸບເນາະ ຜົນສຸດທ້າຍວ່າເຮົາໄດ້ຫຼືວ່າເຮົາເສຍ ເຮົາໄດ້ຫຼືວ່າເຮົາເສຍໃນຮອບນັ້ນ ໃນມື້ນັ້ນເນາະ ອັນນີ້ກໍຕ້ອງໄດ້ຈົດເນາະ. ຕົວທີຫ້າເນາະ ຈົດສະພາບອາລົມຕອນເທຣດ ແລ້ວກະບົດຮຽນທີ່ໄດ້ຮັບ. ຫຼາຍໆຄົນນີ້ເບິ່ງຂ້າມເດີຕົວນີ້ເດີ ບໍ່ຮູ້ເລີຍວ່າອາລົມຂອງເຮົາທີ່ເທຣດເສຍນະ ເຮົາເປັນອາລົມແບບໃດ ຫົວຮ້ອນບໍ່ ຫຼືວ່າຫິວເຂົ້າບໍ່ເນາະ ອັນນີ້ກໍວ່າກັນໄປທຸກຄົນເນາະ. ບາງຄົນນີ້ຜິດກັບແຟນເນາະ ຫຼືວ່າບາງຄົນນີ້ອາລົມແບບ ໂອ້ໂຫ ກຳລັງຍົກຈອກເບຍເລີຍ ເອົາແບບສະລຶມສະລຶມເລີຍທຸກຄົນເນາະ ມາ ອໍເດີນີ້ ອອລອິນ ຈ່າຍຄ່າເບຍເນາະ ບັດສຸດທ້າຍເນາະ ໄດ້ຈ່າຍຄ່າເບຍຄູນສອງເລີຍທຸກຄົນ ກໍມີເດ້ ຢ່າວ່າບໍ່ມີເດ້ທຸກຄົນເນາະ ເມົາກະເທຣດເນາະ ອັນນີ້ກໍມີຄືກັນເນາະ. ຫົວຮ້ອນຜິດກັບແຟນແລ້ວເຂົ້າໄປເທຣດ ກໍມີຄືກັນທຸກຄົນເນາະ. ແລະ ກິດຈະວັດເນາະ ປະຈຳອາທິດ ເຫັນບໍ່ທຸກຄົນເນາະ ອັນນີ້ຄືກິດຈະວັດເນາະ ທຸກໆທ້າຍອາທິດເນາະ ເສົາອາທິດ ໃຫ້ມາທົບທວນ ໃຫ້ມາທົບທວນເນາະ ເພື່ອຊອກຫາຈຸດອ່ອນ ແລ້ວກໍຂໍ້ແກ້ໄຂ. ຄືຂ້ອຍເອງ ຂ້ອຍມີທີມງານເນາະ ທຸກຄົນອາດຈະເຫັນ ຄັນວ່າໄດ້ຕິດຕາມຂ້ອຍ ຂ້ອຍຈະມີທີມງານເນາະ ໄປນຳກັນເນາະ ໄປໂອ້ລົມກັນ ຈັ່ງໃດຫາຈຸດຜິດພາດເນາະ ພະຍາຍາມແກ້ໄຂຊ່ອຍກັນເນາະ. ການທີ່ເຮົາມີທີມເນາະ ຄອຍໃຫ້ຄຳແນະນຳ ຄອຍ ໃຫ້ຄຳປຶກສາເນາະ ເຮົາຈະເຕີບໂຕໄດ້ໄວເດີທຸກຄົນເດີເນາະ. ສຳລັບໂຕນີ້ກໍຫາວິທີແກ້ໄຂນຳກັນເນາະ ທຸກໆວັນເສົາວັນອາທິດບໍ່ເນາະ ຈະນັດມາໂອ້ລົມກັນ. ເຮົາຄົນດຽວກໍໄດ້ເນາະ ປັດຈຸບັນນີ້ກໍ AI ເປັນໝູ່ກໍໄດ້ເນາະ. ອາດຈະຖາມ ChatGPT ໂອ້ ມື້ນີ້ຂ້ອຍເທຣດຕິດລົບ ເຮັດແບບນີ້ເນາະ ມັນຊິແນະນຳໃຫ້ດອກວ່າຊິແກ້ແບບໃດເນາະ AI ມັນເກັ່ງເດ້ທຸກຄົນເນາະ. ຖ້າວ່າ ໂອ້ ເຈົ້າເທຣດຕິດລົບ ມັນກໍວ່າ ພັກກ່ອນເນາະ ແລະ ຕິດລົບຍ້ອນຫຍັງ ຍ້ອນຫຍັງເນາະ. ທຸກຄົນກໍໂອ້ລົມກັບມັນກໍໄດ້ເນາະ ໂອ້ລົມກັບ AI ໃນປັດຈຸບັນບໍ່ໄດ້ໂອ້ລົມຄົນດຽວນະ ເຂົາວ່າເປັນບ້າໄດ໋ເນາະ. ເຮົາໂອ້ລົມກັບ AI ເນາະ ປັດຈຸບັນນີ້ ຍຸກນີ້ມັນທັນສະໄໝແລ້ວທຸກຄົນເນາະ. ໂອເຄ ມາໄປໜ້າຕໍ່ໄປເລີຍເນາະ ໃກ້ທີ່ຈະເບິດເວລາແລ້ວເນາະ. ບົດຮຽນກໍຍັງບໍ່ທັນໄດ້ເບິດທຸກຄົນເນາະ ອະທິບາຍຍາວເກີນໄປບໍ່ ຫຼືວ່າຈັ່ງໃດ? ບາດນີ້ກິດຈະວັດປະຈຳວັນຂອງໂປຣເທຣດເດີເດີ ເອົາແບບງ່າຍໆເນາະທຸກຄົນເນາະ. ຕົວທີໜຶ່ງນີ້ ກ່ອນເທຣດເນາະ ກ່ອນເທຣດເຮົາຕ້ອງເຊັກເບິ່ງຂ່າວເສດຖະກິດເນາະ ຫຼືວ່າເບິ່ງພາບລວມຂອງກຣາຟອີ່ຫຍັງຕ່າງໆ. ໂຕນີ້ນີ້ຂ້ອຍເບິ່ງເດີທຸກຄົນເດີເນາະ ຂ້ອຍຈະຕິດຕາມຂ່າວ ໂອ້ ມື້ນີ້ປະຊຸມເປັນຈັ່ງໃດເນາະ ປະຊຸມເຟດເປັນຈັ່ງໃດ ອັດຕາດອກເບ້ຍອີ່ຫຍັງຕ່າງໆເນາະ ກໍເບິ່ງເນາະ. ຕົວໃດທີ່ມັນມີຜົນຕໍ່ກຣາຟ ມີຜົນຕໍ່ລາຄາເນາະ ຄືທອງຄຳຂຶ້ນລົງເປັນຈັ່ງໃດຊ່ວງນີ້ ລາຄານ້ຳມັນເດ ສົງຄາມເປັນຈັ່ງໃດລະຫັ້ນນະ ເຮົາກໍຕ້ອງສຶກສາຫາຄວາມຮູ້ແບບກວ້າງໆແດ່ທຸກຄົນເນາະ. ແລ້ວກະສຳລັບອັນນີ້ກ່ອນເທຣດເດີເນາະ ກ່ອນເທຣດນີ້ເຮົາຕ້ອງເບິ່ງກຣາຟເນາະ ເບິ່ງພາບລວມອີ່ຫຍັງຕ່າງໆເນາະ. ແລະ ລະຫວ່າງເທຣດບາດນີ້ເນາະ ລະຫວ່າງເທຣດນີ້ຕ້ອງໃຈເຢັນເນາະ ຕ້ອງໃຈເຢັນ ຕ້ອງລໍຖ້າເນາະ ຕ້ອງລໍຖ້າ ກຣາຟມັນເປັນໄປຕາມເທັກນິກ ມັນເປັນໄປຕາມເທັກນິກຫຍັງບໍ່ ເຮົາຈັ່ງເທຣດໄດ້. ຖ້າວ່າກຣາຟມັນບໍ່ເປັນຕາເທຣດ ເຮົາກໍບໍ່ເທຣດເນາະ. ເຮົາຕັ້ງ stop loss ຕັ້ງ take profit ອີ່ຫຍັງຄັກແນ່ເນາະ ລະຫວ່າງເຮົາເທຣດ ໄດ້ກຳໄລກໍຢຸດ ເສຍຕາມເປົ້າແລ້ວກໍຢຸດເນາະ ໂຕນີ້. ບາດນີ້ຫຼັງເທຣດເດີ ບາດນີ້ເດີ ຫຼັງເທຣດນີ້ເຮົາຕ້ອງບັນທຶກເນາະ ບັນທຶກລົງໃນປຶ້ມຂອງເຮົາເນາະ ວ່າ ເຮົາເປັນຈັ່ງໃດ ເທຣດໄດ້ເທຣດເສຍ ຫຼືວ່າມີກຳໄລຕົວໃດເນາະ. ອັນນີ້ກໍຕ້ອງບັນທຶກໄວ້ເພື່ອທີ່ຈະເຮົາບໍ່ລືມເດ້ ທ້າຍອາທິດເຮົາຍັງໄປທົບທວນຄືນແມ່ນບໍ່ທຸກຄົນເນາະ. ຫຼັງຈາກນັ້ນກໍປິດຄອມພິວເຕີເນາະ ແລ້ວກໍໄປເຮັດກິດຈະກຳອື່ນໆ ຜ່ອນຄາຍເນາະ ໄປອອກກຳລັງກາຍບໍ່ ຫຼືວ່າໄປຮ້ອງເພງ ເຮັດຫັ້ນເຮັດນີ້ ຕາມທີ່ເຮົາຈະຜ່ອນຄາຍໄດ້ທຸກຄົນເນາະ. ຖ້າວ່າໝົກໝຸ່ນກັບໜ້າຈໍເກີນໄປກໍບໍ່ດີເດີທຸກຄົນເດີ. ຖ້າงั้ນຕ້ອງຜ່ອນຄາຍນຳເນາະ. ເຮົາໃຊ້ສະໝອງຫຼາຍເດ້ ໃນການວິເຄາະເນາະ ເຮົາໃຊ້ສະໝອງຫຼາຍ ເຮົາຕ້ອງເຮັດຈັ່ງໃດລະ ສະໝອງຂອງເຮົາຈະປອດໂປ່ງ ຜ່ອນຄາຍ ຕັດສິນໃຈໄດ້ດີເນາະ. ເຮົາກໍຕ້ອງມີກິດຈະກຳທີ່ຕົວເອງມັກເດີທຸກຄົນເດີເນາະ. ໂຕນີ້ກໍສຳຄັນເນາະ ເຄັດລັບການເທຣດທີ່ດີຈະບໍ່ເປັນເລື່ອງໜ້າເບື່ອເນາະ ເພາະທ່ານຈະເຮັດຕາມກິດຈະວັດເດີມໆ ຊ້ຳໆ. ເວົ້າຜິດແລ້ວທຸກຄົນເນາະ. ການເທຣດທີ່ດີເນາະ ຈະເປັນເລື່ອງໜ້າເບື່ອເນາະ ໜ້າເບື່ອເດ້ ຄັນວ່າເຮົາເຮັດແບບຊ້ຳໆ ງ່າຍໆເນາະ ຈະເປັນເລື່ອງໜ້າເບື່ອເນາະ. ແຕ່ວ່າເຮົາຕ້ອງເຮັດຢ່າງມີວິໄນທຸກຄົນເນາະ ເຮັດຢ່າງມີວິໄນ ກໍເຮັດຕາມແຜນເນາະ. ມື້ນີ້ເທຣດວິນແລ້ວກໍພັກ ໄດ້ຕາມເປົ້າແລ້ວກໍພັກ ເທຣດວິນລະ 10 ຫຼຽນພັກ 20 ຫຼຽນແລ້ວກໍພັກເນາະ. ມັນກໍອາດຈະເປັນເລື່ອງງ່າຍໆ ໜ້າເບື່ອເນາະ ແຕ່ວ່າໄລຍະຍາວເຮົາເຫັນຜົນກຳໄລຈາກມັນແນ່ນອນທຸກຄົນເນາະ. ໂອເຄ ໄປໜ້າຕໍ່ໄປທຸກຄົນເນາະ ຍັງເຫຼືອອີກສາມສີ່ໜ້າເນາະ ບໍ່ຫຼາຍປານໃດ. ພະລັງຂອງດອກເບ້ຍທົບຕົ້ນທຸກຄົນເນາະ. ຄັນວ່າໂຕນີ້ນີ້ ຄັນວ່າທຸກຄົນໄດ້ຕິດຕາມເນາະ ນັກລົງທຶນເນາະ ຢ່າງເຊັ່ນວ່າ ວໍເຣັນ ບັບເຟັດ ບໍ່ເນາະ ມັກທີ່ຈະເວົ້າຕະຫຼອດເນາະ ດອກເບ້ຍທົບຕົ້ນ ກໍຄືເອີ້ນໄດ້ວ່າບໍ່ຈຳເປັນຕ້ອງລວຍພາຍໃນຂ້າມຄືນເນາະ ແຕ່ເຮັດກຳໄລຢ່າງຍືນຍົງມື້ລະ 1 ຫາ 2 ເປີເຊັນ ຈະປ່ຽນຊີວິດທ່ານໄດ້ໃນໄລຍະຍາວທຸກຄົນເນາະ. ຕົວຢ່າງຂອງດອກເບ້ຍທົບຕົ້ນເນາະ 1,000 ຫຼຽນເນາະ ກຳໄລສະເລ່ຍກະ 10 ເປີເຊັນເນາະ ຜ່ານໄປ 1 ປີກະ 3,138 ເນາະ. ອັນນີ້ທຸກຄົນໄປຄິດໄລ່ເບິ່ງວ່າມັນຖືກບໍ່ເນາະ. ເລີ່ມຕົ້ນເດ້ 1,000 ຫຼຽນເນາະ ກຳໄລເດືອນລະ 10 ເປີເຊັນເດ້ທຸກຄົນເດີ ເດືອນລະ 10 ເປີເຊັນເນາະ. ຖ້າຜ່ານໄປປີໜຶ່ງເນາະ ພອດເຮົາຈະໃຫຍ່ຂຶ້ນເປັນ 3,000 ເຫັນບໍ່? ຜ່ານໄປ 2 ປີ 9,000 ເນາະ ຜ່ານໄປ 3 ປີ ພອດຈະໃຫຍ່ຂຶ້ນເປັນ 30,000 ເນາະ. ອັນນີ້ໃຫ້ທຸກຄົນໄປຄິດໄລ່ເບິ່ງວ່າຖືກບໍ່ ເພາະວ່າທັງຕົ້ນທຶນທັງກຳໄລເນາະ ມາບວກເຂົ້າກັນເນາະ. ບາດນີ້ມັນຈະເປັນເປີເຊັນ 10 ເປີເຊັນຂອງທັງຕົ້ນທຶນແລ້ວກະກຳໄລ ມັນທົບໆໆໆຂຶ້ນໄປທຸກຄົນເນາະ ທົບໆຂຶ້ນໄປເລີຍເນາະ. ອັນນີ້ຄືພະລັງຂອງດອກເບ້ຍທົບຕົ້ນທຸກຄົນເນາະ. ໂຟກັສ ເຮົາຕ້ອງໂຟກັສທີ່ຄວາມສະໝ່ຳສະເໝີເນາະ ບໍ່ແມ່ນຄວາມໄວເດີທຸກຄົນເດີເນາະ. ຂໍ້ຄິດເນາະ ຂໍ້ຄິດ ດອກເບ້ຍທົບຕົ້ນແມ່ນສິ່ງມະຫັດສະຈັນອັນດັບແປດຂອງໂລກເນາະ. ຂໍ້ຄິດຂອງ ອັລເບີດ ໄອນສະຕາຍ ທຸກຄົນ. ກຄົນເນາະ ອາລເບີດ ໄອນສະຕາຍ. ອັນນີ້ກະໃຫ້ທຸກຄົນໄປເບິ່ງວ່າແມ່ນແທ້ບໍ່ເນາະ ສຶກສາລົງເລິກໄດ້ທຸກຄົນເນາະ. ຂ້ອຍເອງກໍເລີ່ມມີຄວາມເຊື່ອເນາະ ເຊື່ອຂຶ້ນຫຼາຍແລ້ວ ປັດຈຸບັນເນາະ ເຊື່ອຂຶ້ນຫຼາຍ ພະລັງຂອງດອກເບ້ທົບຕົ້ນເນາະ ຫຼັງຈາກທີ່ຕົວເອງໄດ້ເຈາະເລິກເນາະ ເຂົ້າມາໃນວົງການເທຣດ ການລົງທຶນນີ້ເນາະ ຕົວນີ້ແຫຼະ. ໂອເຄ ມາທຸກຄົນເນາະ ອີກສາມໜ້າສຸດທ້າຍເນາະ ມື້ນີ້ກໍ ໂອ້ ເວລາກໍພໍດີເລີຍເນາະ ເວົ້າຫຼາຍໄປໜ້ອຍໜຶ່ງ ແຕ່ວ່າບໍ່ເປັນຫຍັງເນາະ ກໍພຽງແຕ່ໃຫ້ທຸກຄົນມີຄວາມຮູ້ເນາະ ເອົາໄປຕໍ່ຍອດໄດ້ທຸກຄົນເນາະ. ວັນນີ້ການບໍລິຫານອໍເດີຕົວຈິງເນາະ ການຮັບມືກັບຄວາມຜັນຜວນເນາະ ຫຼີກລ່ຽງການເທຣດຊ່ວງທີ່ມີຂ່າວເນາະ ຢ່າງເຊັ່ນວ່າຂ່າວ NFP ເນາະ ຫຼືວ່າ CPI ເນາະ ຫຼືວ່າຖະແຫຼງການຂອງເຟດເນາະ ການປະຊຸມເນາະ ທະນາຄານກາງຂອງສະຫະລັດທຸກຄົນເນາະ. ຕົວນີ້ກໍແນ່ນອນເນາະ ຄັນວ່າຊ່ວງໃດທີ່ລາຄາຜັນຜວນສູງ ເຮົາກໍຫຼີກລ່ຽງເດີທຸກຄົນເດີເນາະ. ຕົວນີ້ກໍສຳຄັນເນາະ ຄັນວ່າຊ່ວງໃດທີ່ກາຟມັນບໍ່ເປັນຕາເທຣດເນາະ ເຮົາກໍບໍ່ເທຣດຈະດີກວ່າເດີທຸກຄົນເດີເນາະ. ເຮົາຢູ່ຊື່ໆຈະດີກວ່າເນາະ ເປັນການຕັດສິນໃຈທີ່ດີເນາະ. ຄັນວ່າຊ່ວງໃດທີ່ມັນບໍ່ໂອເຄແລ້ວນະເນາະ ຕ້ອງຕັ້ງກົດເຫຼັກໃຫ້ຕົວເອງເລີຍເນາະ ວ່າບໍ່ເທຣດເດີທຸກຄົນເດີເນາະ. ຕົວນີ້ສຳຄັນເນາະ. ໂອເຄ ມາໄປໜ້າຕໍ່ໄປ. 10 ກົດເຫຼັກຂອງໂປຣເທຣດເດີ. ເອົາງ່າຍໆທຸກຄົນເນາະ ອ່ານແບບໄວໆເນາະ. ອັນນີ້ຄື 10 ກົດເຫຼັກເດີ. ຕົວທີໜຶ່ງ ຍອມຮັບຄວາມສ່ຽງກ່ອນກົດເທຣດສະເໝີ. ຍອມຮັບຄວາມສ່ຽງກ່ອນກົດເທຣດສະເໝີເນາະ. ແນ່ນອນແຫຼະ ຄັນວ່າເຮົາບໍ່ຍອມຮັບຄວາມສ່ຽງໄດ້ນີ້ ບໍ່ຕ້ອງເທຣດທຸກຄົນເນາະ. ກໍຕ້ອງກ້າໄດ້ກ້າເສຍກັບມັນແດ່ເນາະ. ຕົວທີໜຶ່ງ ຍອມຮັບຄວາມສ່ຽງກ່ອນກົດເທຣດເນາະ. ສອງ ວາງສະຕັອບລອສທຸກຄັ້ງໂດຍບໍ່ມີຂໍ້ຍົກເວັ້ນເນາະ. ເຮົາຕ້ອງມີສະຕັອບລອສ. ສາມ ຫ້າມເທຣດເອົາຄືນ ຫ້າມເທຣດແກ້ແຄ້ນເດີທຸກຄົນເດີ. ສີ່ ຫ້າມເທຣດຫຼາຍເກີນໄປເນາະ. ຫ້າ ເທຣດຕາມແຜນ 100% ເຖິງວ່າຈະເສຍເນາະ. ຕົວຕໍ່ມາອີກກໍມີໜຶ່ງອີກເນາະ ໜຶ່ງ ເອົານັບເປັນຫົກເລີຍທຸກຄົນເນາະ. ຫ້າມໃຊ້ອາລົມໃນການຕັດສິນໃຈ. ເຈັດມາ ບັນທຶກການເທຣດທຸກຄັ້ງ. ແປດເນາະ ອົດທົນ ລໍຖ້າສັນຍານທີ່ຊັດເຈນ. ເກົ້າ ພັດທະນາຕົວເອງຢ່າງຕໍ່ເນື່ອງ. 10 ຂໍ້ສຸດທ້າຍເນາະ ຕະຫຼາດຖືກຕ້ອງສະເໝີ ຢ່າຖຽງຕະຫຼາດເນາະ. ສຳລັບຕົວນີ້ ສຳລັບ 10 ຂໍ້ນີ້ເນາະທຸກຄົນເນາະ ຄືເກາະປ້ອງກັນທີ່ຈະຮັກສາທ່ານໃຫ້ຢູ່ລອດ ແລະ ເຕີບໂຕໃນໄລຍະຍາວເນາະ. ໄປໜ້າສຸດທ້າຍບາດນີ້ທຸກຄົນເນາະ ບົດສະຫຼຸບເນາະ ແລ້ວກະການລົງມືປະຕິບັດເນາະ ເດີນທາງສູ່ການເປັນເທຣດເດີມືໂປຣນີ້ແຫຼະທຸກຄົນເນາະ. ຕົວນີ້ກະແນ່ນອນເນາະ ມັນກະບໍ່ແມ່ນເລື່ອງຍາກເນາະ ແຕ່ວ່າຕ້ອງໄດ້ໃຊ້ເວລາ ຄວາມພະຍາຍາມ ແລ້ວກະວິໄນຢ່າງສູງເດີທຸກຄົນເດີເນາະ. ສຳລັບມື້ນີ້ທຸກຄົນເນາະ ຂຽນແຜນການເທຣດເນາະ ປະຈຳໂຕຂອງຕົວເອງໄວ້ໃຫ້ລຽບຮ້ອຍທຸກຄົນເນາະ ແລ້ວກະສ້າງເທຣດດິ້ງເຈີເນີລເນາະ ເລີ່ມບັນທຶກ. ທຸກຄົນອາດຈະວາງແຜນໃສ່ເຈ້ຍ ຫຼືວ່າໃສ່ເວີດເນາະ ໃສ່ເປັນໂນດໃນໂທລະສັບ ໃນຄອມ ອີ່ຫຍັງກໍວ່າກັນໄປເດີ. ເຮົາຕ້ອງມີແຜນເພື່ອເລີ່ມເກັບກັບເນາະ ຫຼືວ່າຈົດໃສ່ປຶ້ມກໍໄດ້ທຸກຄົນເນາະ. ແລ້ວກະຝຶກເທຣດດ້ວຍວິໄນແບບເທຣດເດີມືໂປຣເນາະ ໃນທຸກໆມື້ ບໍ່ໃຊ້ອາລົມເນາະ. ອາດຈະຝຶກເທຣດເງິນເດໂມໄປກ່ອນ ຄັນວ່າເຮົາຍັງບໍ່ມີເງິນຈິງກະເນາະ ໃຫ້ຝຶກເທຣດເປັນປະຈຳເດີທຸກຄົນເດີເນາະ. ຄວາມສຳເລັດບໍ່ໄດ້ມານອກຈາກສິ່ງທີ່ທ່ານເຮັດພຽງແຕ່ຄັ້ງດຽວເນາະ ແຕ່ມາຈາກສິ່ງທີ່ທ່ານເຮັດຢ່າງສະໝ່ຳສະເໝີເດີທຸກຄົນເດີ. ໂອເຄ ເປັນຈັ່ງໃດມື້ນີ້ທຸກຄົນ? ເປັນຈັ່ງໃດມື້ນີ້? ຈານພາເທດຈັກສອງສາມໄມ້ນີ້ ໂອ້ ບໍ່ທັນທຸກຄົນເນາະ. ພໍດີວ່າບົດຮຽນເຮົາກໍຫຼາຍເຕີບເນາະ ອະທິບາຍກໍຍາວເຕີບ. ທຸກຄົນມີຕົວໃດບໍ່ເຂົ້າໃຈກໍຖາມມາໄດ້ນະທຸກຄົນ. ເອົາເປັນມື້ອື່ນຊະເນາະ ສຳລັບການເປີດມີດຕິ້ງເທຣດສົດໆເນາະ ປະມານຈັກ 3 ໂມງ ທຸກຄົນມາເທຣດນຳກັນໄດ້ເນາະ. ມື້ນີ້ກະ ໂອ້ໂຫ ເກືອບເນາະ ແຕ່ວ່າກໍຍັງມີກຳໄລ. ມີຫຍັງຢາກຖາມອີກບໍ່ທຸກຄົນ? ອາຈານ ອາຈານຂໍຖາມແດ່. ໂອເຄ. ຝ່າຍເມື່ອກີ້ອາຈານອະທິບາຍມາຄ່ອນຂ້າງທີ່ຈະສຳຄັນ ແຕ່ກໍນ້ອງເວລາຢ້ານລືມນະ ນ້ອງຢາກເບິ່ງຄືນ ໄຟລ໌ຕົວນີ້ສົ່ງໃຫ້ໄດ້ບໍ່? ໄຟລ໌ຕົວນີ້ໄດ້ ໂອເຄ ສົ່ງໃຫ້ໄດ້ເນາະ ສົ່ງໃຫ້ໄດ້. ດຽວນ້ອງຄິດວ່າມັນຄ່ອນຂ້າງທີ່ຈະສຳຄັນ. ໂອເຄ ໄດ້ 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 ໄດ້. ໂອ້ ດຽວໄວ້ໜຶ່ງ ນ້ອງມີວອດແອັບອາຈານນັ້ນແຫຼະ ດຽວນ້ອງ ໂອເຄ ດຽວຂ້ອຍຈະເອົາເບີວອດແອັບໃຫ້ເນາະ ຈະສົ່ງໃຫ້ເດີ. ໂດຍ ຂອບໃຈ. ຫຼືວ່າທຸກຄົນອາດຈະຢາກເບິ່ງເນາະ ເປັນຄລິບການອະທິບາຍຂອງຂ້ອຍ ກໍເຂົ້າເບິ່ງໃນຄລິບໃນຊ່ອງຢູທູບເນາະ ຂ້ອຍຈະເອົາຄລິບລົງ. ຄັນວ່າການບັນທຶກໜ້າຈໍຂອງຂ້ອຍເນາະ ວິດີໂອໂຕນີ້ບໍ່ມີຫຍັງເສຍຫາຍເນາະ ຂ້ອຍຈະເອົາລົງທຸກຄົນເນາະ ຄືມີດຕິ້ງການເທຣດສົດໆ ແຕ່ລະມື້ຄືກັນເນາະ. ຄັນວ່າວິດີໂອມັນ ລື່ນໄຫຼ ບໍ່ເສຍຫາຍອີ່ຫຍັງ ກະຂ້ອຍຈະເອົາລົງເປັນຄລິບໃຫ້ທຸກຄົນເບິ່ງເນາະ ບໍ່ວ່າຈະໄດ້ຈະເສຍກໍຕາມເນາະ. 96428986 ອັນນີ້ຄືເບີ WhatsApp ເດີທຸກຄົນເດີເນາະ ຕິດຕໍ່ມາ ແລ້ວກະບອກຊັດເຈນເນາະ. ໂອເຄ ຈານຂໍໄຟລ໌ບົດຮຽນທີ່ຂຶ້ນໄປແຊ ຂຶ້ນໄປແບ່ງປັນມື້ນີ້ແດ່ເນາະ ວ່າຈັ່ງໃດເນາະ. ໂອເຄ ຂໍຊື່ຊ່ອງ YouTube ຂໍຊ່ອງ YouTube ແດ່ເນາະ ຄືເກົ່າເນາະ ວັນນາເທຣດເດີ. ຕ້ອງຕັ້ງໃຈສຶກສາໄດ້ແລ້ວທຸກຄົນເນາະ ບໍ່ມີອີ່ຫຍັງທີ່ງ່າຍຈົນເກີນໄປເນາະ ແຕ່ວ່າມັນກໍບໍ່ຍາກຈົນເກີນຄວາມສາມາດທຸກຄົນເດີ. ຄັນວ່າເຮົາຕັ້ງໃຈເຮັດເນາະ ຕ້ອງສຶກສາຫາຄວາມຮູ້ເນາະ ຕ້ອງເອີ້ນໄດ້ວ່າມີວິໄນກັບຕົວເອງສູງເນາະ ບໍ່ວ່າຈະເຮັດຫຍັງກໍຕາມເນາະ ອາຊີບໃດກໍຕາມທຸກຄົນ. ໂອເຄ ເບິດແລ້ວບໍ່ທຸກຄົນ? ງຽບກິບ ບໍ່ວ່ານອນຫຼັບເບິດແລ້ວເນາະ. ຫຼືວ່າໂຕທີ່ຂ້ອຍອະທິບາຍມາມື້ນີ້ ທຸກຄົນອາດຈະພໍເຂົ້າໃຈເບິດຢູ່ບໍ່ທຸກຄົນ? ອາດຈະພໍເຂົ້າໃຈຢູ່ເນາະ. ໂອເຄ ໃນເມື່ອໄດ້ຄວາມຮູ້ແລ້ວກະລອງນຳໄປທົບທວນເນາະ ທົບທວນເບິ່ງຄືນ ແລ້ວກະຕົວໃດທີ່ມັນແມ່ນ ມັນໂອເຄ ແລ້ວກະທຸກຄົນກະຕ້ອງນຳໄປປັບໃຊ້ລະທຸກຄົນເນາະ. ມີຄວາມຮູ້ແລ້ວເຮົາຕ້ອງເອົາໄປປັບໃຊ້ເນາະ. ຄວາມຮູ້ຢູ່ໃນຫົວຢ່າງດຽວກໍບໍ່ໄດ້ເດ້ທຸກຄົນເນາະ. ຕ້ອງມີຄວາມຮູ້ແລ້ວເຮົາຕ້ອງເອົາໄປປັບໃຊ້ເນາະ. ໂອເຄ ສຳລັບມື້ນີ້ທຸກຄົນເນາະ ກະຂອບໃຈທຸກຄົນທີ່ເຂົ້າມາຮ່ວມຫຼາຍໆເດີເນາະ. ສຳລັບໃນການແຊແບ່ງປັນຄວາມຮູ້ແບບນີ້ນີ້ ເດືອນໜຶ່ງເນາະ ເທື່ອໜຶ່ງທຸກຄົນເນາະ ເດືອນໜຶ່ງເທື່ອໜຶ່ງ ກະຮວບຮວມບົດຮຽນມາເນາະ ມາເຜີຍແຜ່ໃຫ້ກັບທຸກຄົນ. ຂ້ອຍກະຢາກໃຫ້ທຸກຄົນເນາະ ເກັ່ງເນາະ ເທຣດເກັ່ງ ເທຣດມີກຳໄລເນາະ. ຂອບໃຈອາຈານທີ່ແບ່ງປັນຄວາມຮູ້. ໂອເຄ ຍິນດີເລີຍທຸກຄົນເນາະ ຍິນດີເລີຍເນາະ. ຂ້ອຍເອງກະພ້ອມທີ່ຈະແຊຄວາມຮູ້ ແຊປະສົບການໃຫ້ເນາະ. ຢ້ຳວ່າທຸກໆການລົງທຶນມັນມີຄວາມສ່ຽງເນາະ ວ່າທຸກຢ່າງແຫຼະ ລ້ວນແລ້ວແຕ່ມີຄວາມສ່ຽງທຸກຄົນເນາະ. ໃຫ້ເຮົາສຶກສາຫາຄວາມຮູ້ດີໆ ລົງທຶນກັບຕົນເອງເດີທຸກຄົນເດີເນາະ. ໂອເຄ ເອົາ ບາຍບາຍທຸກຄົນເນາະ. ຖ້າຊັ້ນກະຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ໂອເຄ ເຈີກັນໃໝ່ເນາະ. ເຂົ້າບໍ່ທັນ ສຳເຂົ້າມາຊ້າ ສາມາດເບິ່ງຄລິບຍ້ອນຫຼັງໄດ້ເດີ ດຽວຂ້ອຍຈະເອົາລົງທາງຊ່ອງ YouTube ເນາະ. ໂອເຄ ບາຍບາຍເດີທຸກຄົນເດີ ບາຍບາຍເນາະ.